ມື້ນີ້ກະ ຂ້ານ້ອຍອາດຕະມາກໍຮູ້ສຶກວ່າດີໃຈເປັນພິເສດ ເປັນພິເສດ ທີ່ໄດ້ມານັ່ງຢູ່ຕົງນີ້ ຮູ້ສຶກວ່າມີຄວາມກົດດັນມາຫຼາຍປີ ກົດດັນກໍຄືວ່າ ເປັນງານໃຫຍ່ ງານທີ່ໃຫຍ່ ມັນເປັນງານໃຫຍ່ງານໜັກສົມຄວນ ກະພໍ່ແມ່ຄູບາອາຈານກໍໄດ້ຝາກຄວາມຫວັງໄວ້ ຕະຫຼອດທັງອອກຕົນຍາດໂຍມກໍຝາກໄວ້ ເພິ່ນບອກວ່າຈັ່ງຊີ້ເດ້ ຖ້າພະໄຕປິດົກບໍ່ທັນແລ້ວ ຫ້າມປ່ວຍຫ້າມຕາຍ ວ່າຈັ່ງຊີ້ ຄິດເບິ່ງເທົ່ານັ້ນລະແຫວະ ກໍພະຍາຍາມບໍ່ປ່ວຍ ແລະ ພະຍາຍາມບໍ່ຕາຍ ບໍ່ຕາຍບໍ່ປ່ວຍ ກໍຍ້ອນສິນຍ້ອນທຳເນາະ ອາໄສສິນອາໄສທຳລ້ຽງມາ ກໍຈົນມາຮອດມື້ນີ້ ກໍເປັນທີ່ໜ້າອະນຸໂມທະນາ ຊື່ນຊົມຍິນດີເຕັມທີ່ສຸດເລີຍ ພໍ່ແມ່ຄູບາອາຈານກໍດີ ເຈົ້າໜ້າທີ່ບ້ານເມືອງກໍດີ ໄດ້ຮັບຄວາມສະໜັບສະໜູນ ອຸປະຖຳຄ້ຳຊູ ໃຫ້ກຳລັງຈິດກຳລັງໃຈຊ່ອຍເຫຼືອ ແລ້ວກໍຈັດງານສະເຫຼີມສະຫຼອງຍິ່ງໃຫຍ່ອະລັງການ ເປັນປະຫວັດສາດເນາະ ບໍ່ເຄີຍມີ ບໍ່ເຄີຍພໍ້ ບໍ່ເຄີຍພົບງານຈັ່ງຊີ້ ອາດຕະມາຮູ້ສຶກວ່າເກີດອັດສະຈັນນະ ເອ ເພິ່ນຈັດໄດ້ຈັ່ງໃດເນາະ ເພິ່ນຈັດໄດ້ຈັ່ງໃດນີ້ນະ ເຮັດໄດ້ຈັ່ງໃດ ຄືວ່າອະລັງການງົດງາມແທ້ ອັນນີ້ກໍດ້ວຍອຳນາດບຸນຄືກັນແຫຼະເນາະ ອຳນາດບຸນ ສະນັ້ນກໍເປັນໜ້າປີຕິ ອະນຸໂມທະນາຊື່ນຊົມຍິນດີທຸກໆພາກສ່ວນ ຄະນະຄູບາອາຈານທຸກອາທຸກອົງເນາະ ມາຮອດມື້ນີ້ ກະຈະໄດ້ເວົ້າເລື່ອງພະໄຕປິດົກ ເພື່ອບໍ່ໃຫ້ເສຍເວລາ ກໍບໍ່ເວົ້າລາຍລະອຽດ ເພາະວ່າເວລາມັນບໍ່ຫຼາຍ ກໍຢາກເວົ້າວ່າພະໄຕປິດົກທີ່ສຳເລັດທີ່ຕັ້ງຢູ່ຕົງໜ້ານີ້ ເປັນຜົນງານ ຫຼືວ່າເປັນວິທະຍານິພົນຂອງບຸກຄົນຜູ້ມີອັດທະຍາໄສຍິ່ງໃຫຍ່ ຫຼືວ່າເວົ້າຕາມພາສາບ້ານເຮົາ ຜູ້ມັກໃຫຍ່ໃຝ່ສູງ ວ່າຊີ້ຊະໄປ. ຄົນທີ່ປາດຖະໜາເປັນພຸດທະເຈົ້ານີ້ ບໍ່ແມ່ນຄົນທຳມະດາ ຄົນມັກໃຫຍ່ໃຝ່ສູງ ອັດທະຍາໄສກວ້າງຂວາງ ເພິ່ນວ່າມະຫານາວາ ເຮືອໃຫຍ່ ຂຸດທະກະນາວາ ເຮືອນ້ອຍ. ຜູ້ທີ່ມີອັດທະຍາໄສນ້ອຍກະເຮັດເຮືອລຳນ້ອຍໆ ຂີ່ໄປ ຂ້າມຝັ່ງແລ້ວກໍແລ້ວ. ຜູ້ທີ່ມີອັດທະຍາໄສໃຫຍ່ກໍຕ້ອງເສຍສະຫຼະສູງສຸດເລີຍ ເສຍສະຫຼະທຸກສິ່ງທຸກຢ່າງ ແລກເອົາ ແລກມາ ເວລາຈະຜ່ານໄປດົນນານປານໃດກໍຕາມ ກໍຍັງມີຄວາມວິລິຍະອຸດສາຫະໝັ້ນຄົງ ບໍ່ເສື່ອມຄາຍ. ນັບຕັ້ງແຕ່ມື້ປາດຖະໜາເປັນພະສຳມາສຳພຸດທະເຈົ້າ ກໍໄດ້ດຳເນີນສ້າງໂພທິສົມພານບາລະມີຢ່າງບໍ່ຫຍໍ້ທໍ້ທໍ້ຖອຍ ເປັນໄລຍະເວລາ 20 ອະສົງໄຂແສນກັບ 20 ອະສົງໄຂກັບແສນກັບ ໄລຍະເວລາເນາະ ສ້າງບາລະມີຄົບ 30 30 ເຕັມ ໃຊ້ເວລາ 20 ອະສົງໄຂແສນກັບ. ຈະເວົ້າຫຍໍ້ໆຈັກໜ່ອຍວ່າເພິ່ນເສຍສະຫຼະອີ່ຫຍັງ? ເພິ່ນເສຍສະຫຼະດວງຕາໃຫ້ທານ ຫຼາຍກວ່າດວງດາວໃນທ້ອງຟ້າ. ໜ້າອັດສະຈັນນະ ໜ້າອັດສະຈັນ. ສະຫຼະເລືອດເປັນທານ ຫຼາຍກວ່າແມ່ນ້ຳມະຫາສະໝຸດທັງສີ່. ສະຫຼະຊີ້ນເປັນທານ ຫຼາຍກວ່າແຜ່ນດິນໃນຊົມພູທະວີບ. ສະຫຼະຫົວເປັນທານ ຫຼາຍກວ່າໝາກພ້າວ ໝາກພ້າວຢູ່ໃນຊົມພູທະວີບ. ສະຫຼະລູກສະຫຼະເມຍໃຫ້ເປັນທານ ຫຼາຍກວ່າຜູ້ຍິງຜູ້ຊາຍໃນຊົມພູທະວີບ. ແລ້ວກະໃຫ້ທານ ສະຫຼະວັດຖຸທານ ຄົນທັງໂລກໃຫ້ທານບໍ່ໄດ້ເຄິ່ງສ່ຽວຂອງເພິ່ນ. ໝາຍຄວາມວ່າເພິ່ນໃຫ້ທານຜູ້ດຽວນີ້ຫຼາຍກວ່າຄົນທັງໂລກ. ນີ້ນະ ຈຶ່ງບອກວ່າຄຸນຂອງພະພຸດທະເຈົ້ານີ້ຈຶ່ງປະມານບໍ່ໄດ້. ອັບປະມາໂນພຸດໂທນີ້ ພະພຸດທະເຈົ້າມີພະຄຸນປະມານບໍ່ໄດ້ ນັບບໍ່ໄດ້. ຄືແມ່ນ້ຳມະຫາສະໝຸດ. ເຮົາຈະປະມານບໍ່ໄດ້ວ່າເທົ່ານັ້ນລິດ ເທົ່ານີ້ຖັງ ເທົ່ານີ້ຄຸ ບໍ່ໄດ້ ມັນຫຼາຍ. ຄຸນພຸດທະເຈົ້າກໍເໝືອນກັນ ຈົນມີຄຳເວົ້າວ່າ ພະພຸດທະເຈົ້າອົງທາງໜ້ານີ້ ມາຕັດສະຮູ້ບໍ່ຕ້ອງເທດເລື່ອງຫຍັງ ເທດເລື່ອງພຸດທະຄຸນຢ່າງດຽວ ເທດເລື່ອງພຸດທະຄຸນຢ່າງດຽວຕະຫຼອດກັບ. ຄຸນພຸດທະເຈົ້າບໍ່ເບິດ ບໍ່ເບິດເລີຍ. ໜ້າອັດສະຈັນນະ ໜ້າອັດສະຈັນ. ສະນັ້ນຜູ້ໃດໄດ້ຂາບໄດ້ໄຫວ້ ໄດ້ສັກກາລະບູຊາ ໄດ້ເຮັດນຳເພິ່ນນັ້ນນະ ຈະໄດ້ບຸນນັບບໍ່ໄດ້ຄືກັນ. ອັນນີ້ກະເວົ້າຫຍໍ້ໆໃຫ້ຟັງຈັ່ງຊີ້ເນາະ. ເພິ່ນສະຫຼະ ເພິ່ນເສຍສະຫຼະ ໂດຍສະເພາະມື້ທີ່ເພິ່ນພົບພະພຸດທະເຈົ້າທີປັງກອນ. ຖ້າເພິ່ນຕ້ອງການໄປເປັນພະອະລິຍະສາວົກ ເພິ່ນຕ້ອງການເປັນພະອະລະຫັນນັ້ນນະ ໄດ້ເລີຍ ມື້ນັ້ນໄດ້ເລີຍ. ເພິ່ນບໍ່ເປັນ ຂໍສ້າງບາລະມີຕໍ່ ເພື່ອຫຍັງລະ? ເພື່ອພວກເຮົານີ້ແຫຼະ. ຍອມທຸກຍອມຍາກ ຍອມທຸກຢ່າງເພື່ອພວກເຮົາເອງ ສ້າງບາລະມີ. ລຳພັງເພິ່ນນັ້ນພົ້ນແລ້ວ ເພິ່ນກໍເລີຍບອກວ່າ ມຸດໂຕໂພທະຍັງ ເພິ່ນພົ້ນແລ້ວຈາກອາສະວະກິເລດ ເພິ່ນຊິເຮັດໃຫ້ຄົນອື່ນພົ້ນນຳ. ຕິນໂນຕະເລຍັງ ເພິ່ນຂ້າມໂອຄະສົງສານ ຂ້າມກິເລດໄດ້ແລ້ວ ເພິ່ນຈະເອົາຄົນອື່ນຂ້າມນຳ. ເພິ່ນຕັດສະຮູ້ແລ້ວ ພຸດໂທໂພທະຍັງນີ້ ເພິ່ນຕັດສະຮູ້ແລ້ວກໍຊິໃຫ້ຄົນອື່ນຕັດສະຮູ້ນຳ. ອັນນີ້ເປັນປະນິຖານຂອງເພິ່ນເນາະ ເປັນຕົ້ນເນາະ. ອັນນີ້ປະນິຖານຂອງເພິ່ນ ເພິ່ນຕັ້ງໃຈຊີ້ ແລ້ວເພິ່ນເວົ້າຊຶ້ງອີກເດ້ວ່າ ປະໂຫຍດອີ່ຫຍັງ ໃນເມື່ອຄົນອື່ນນີ້ຈົມນ້ຳ ເຮົາມີກຳລັງນີ້ ເຮົາບໍ່ຊ່ອຍເຂົາ ຊິມີປະໂຫຍດຫຍັງ? ໝາຍຄວາມວ່າ ຄົນມີກຳລັງນະ ປ່ອຍຄົນອື່ນຈົມນ້ຳນີ້ນະ ບໍ່ຊ່ອຍນີ້ນະ ມັນບໍ່ໄດ້ ມັນບໍ່ເປັນປະໂຫຍດ ມັນບໍ່ໜ້າຈະເປັນຈັ່ງຊັ້ນ. ເພິ່ນກໍເລີຍ ເພິ່ນວ່າ ເຫັນຄົນທັງໂລກນີ້ທຸກນະ ເພິ່ນຢາກຊ່ອຍ ມີມະຫາກະລຸນາທິຄຸນ ຢາກຊ່ອຍສັດ ຮື້ສັດ ຄົນສັດ ໃຫ້ພົ້ນທຸກ ພົ້ນຍາກ ພົ້ນອາສະວະກິເລດ. ປະນິຖານຂອງເພິ່ນຈັ່ງຊີ້ ປະນິຖານຂອງເພິ່ນເປັນອັນນີ້ ເພິ່ນກໍເລີຍສ້າງບາລະມີຕໍ່. ຈາກນັ້ນນະ ສີ່ອະສົງໄຂອີກແສນກັບ ເປັນເວລາຍາວນານ. ຄົນແບບນີ້ນະ ສົມຄວນເດ້ ສົມຄວນໄດ້ນາມວ່າ ສັດຖາເທວະມະນຸດສານັງ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຄູຂອງມະນຸດ ເທວະດາ ພົມ, ເປັນຄູຂອງໂລກ. ບໍ່ແມ່ນຄູນັກຮຽນ, ຄູນັກຮຽນນີ້ຮຽນບໍ່ຈັກປີກໍເປັນໄດ້ແລ້ວ, ແຕ່ຄູຂອງໂລກນີ້ຕ້ອງສ້າງບາລະມີຫຼາຍ, ສ້າງບາລະມີຫຼາຍອີ່ຫຼີ. ຈົນເປັນພຸດທະເຈົ້າ ເປັນຜູ້ອັນດັບໜຶ່ງຂອງໂລກ, ບໍ່ມີຜູ້ໃດປຽບເໝືອນປຽບທຽບໄດ້. ນີ້ແຫຼະ ຄົນແບບນີ້ແຫຼະ ສົມນາມວ່າສຳມາສຳພຸດໂທ, ສຳມາສຳພຸດໂທ ຕັດສະຮູ້ເອງໂດຍຊອບ, ຕັດສະຮູ້ອະລິຍະສັດສີ່ໂດຍຊອບ ເປັນພະພຸດທະເຈົ້າແລ້ວ. ບາດນີ້ນີ້ ຜົນງານຂອງເພິ່ນນະ ໄດ້ຕັດສະຮູ້ທຳແລ້ວ. ເພິ່ນເຮັດຈັ່ງໃດ? ເພິ່ນກໍໄດ້ຕາມປະນິຖານ ໄດ້ສະແດງທຳເນາະ ໂຜດມະນຸດ ເທວະດາ ພົມ ທັງວັນທັງຄືນ. ບາງຄົນອາດຈະວ່າເວີ ບໍ່ໄດ້ເວີເດ້. ເປັນພະພຸດທະເຈົ້າແລ້ວບໍ່ແມ່ນຊິສະບາຍ, ແຮ່ງໜັກກວ່າເກົ່າ. ໜ້າເຫັນໃຈນະ. ຕອນສ້າງບາລະມີກໍໜັກແລ້ວ, ມາເປັນພຸດທະເຈົ້າຍັງໜັກກວ່າອີກ. ພຸດທະກິດຫ້າຢ່າງ, ຕື່ນແຕ່ເຊົ້າໆມາ ເຮັດຫຍັງໄດ້ລະ? ແຜ່ຂາຍພະຍານເບິ່ງ, ຜູ້ໃດມີອັດທະຍາໄສກໍໄປໂຜດ, ໄປໂຜດເອົາ. ຢູ່ໃກ້ຢູ່ໄກບໍ່ວ່າ, ບາງເທື່ອເຂົາກໍດ່າ, ບາງເທື່ອເຂົາກໍເຮັດສາລະພັດໃສ່, ແຕ່ເພິ່ນກໍອົດທົນ ໄປໂຜດໄປຜາຍເອົາ. ໄປບິນທະບາດ ໂຜດສັດທຸກວັນ ໃຫ້ຄົນໄດ້ເຫັນ, ໄດ້ຄົນໄດ້ໃສ່ບາດ, ຄົນໄດ້ແມ້ແຕ່ເຫັນເພິ່ນ, ເພິ່ນກໍວ່າດີແລ້ວ. ສະມະນານັນຈະທັດສະນັງ, ການໄດ້ເຫັນເພິ່ນ, ເພິ່ນວ່າກໍເປັນມົງຄຸນແລ້ວ, ເປັນບຸນເປັນກຸສົນ, ເປັນອຸປະນິໄສ, ເປັນປັດໄຈແລ້ວ. ແຮ່ງໄດ້ໃສ່ບາດເພິ່ນ, ແຮ່ງກໍໄດ້ພະລານິສົງນັບບໍ່ໄດ້ຄືກັນ. ສະນັ້ນການທີ່ສະເດັດອຸບັດ ເພິ່ນອຸບັດຂຶ້ນໄປ ສະເດັດໄປທາງໃດນີ້ນະ ເກື້ອກູນແກ່ສັດໂລກ. ສົມນາມທີ່ເພິ່ນບອກວ່າ ພະຫຸສະນະຫິຕາຍະ ພະຫຸສະນະສຸຂາຍະ ໂລການຸກຳປາຍະ. ເພິ່ນໄປໃສນີ້ເປັນໄປເພື່ອປະໂຫຍດແກ່ຄົນຈຳນວນຫຼວງຫຼາຍ ເພື່ອປະໂຫຍດສຸກ ເພື່ອປະໂຫຍດແກ່ໂລກ. ເພິ່ນບໍ່ໄດ້ໄປທຳມະດາເດ້ ສຸຂະໂຕນີ້ນະ ສະເດັດໄປດີແລ້ວ ສະເດັດໄປເພື່ອປະໂຫຍດນະ ເພື່ອໃຫ້ເຂົາໄດ້ປະໂຫຍດນະ ບໍ່ແມ່ນໄປມ່ວນໄປຊື່ນໄປຫຍັງ ໄປໃຫ້. ຄູບາອາຈານເຮົາກໍຄືກັນ ຖ້າແມ່ນເຮົາຕັ້ງປະນິຖານນະ ເປັນຜູ້ໃຫ້ ເອົາແບບພຸດທະເຈົ້ານີ້ເປັນຜູ້ໃຫ້. ຖ້າເຮົາເປັນຜູ້ຮັບຢ່າງດຽວນີ້ ບໍ່ປະທັບໃຈປານໃດເນາະ. ຖ້າເປັນຜູ້ໃຫ້ນະ ໃຫ້ຫຍັງລະ? ໃຫ້ບຸນ ໃຫ້ກຸສົນ ໃຫ້ສິນ ໃຫ້ທຳ ໃຫ້ຄວາມຮູ້ ໃຫ້ສະຕິປັນຍາ ໃຫ້ການບັນລຸທຳແກ່ເຂົາ ໃຫ້ເຂົາພົ້ນທຸກ. ເພິ່ນເປັນຈັ່ງຊັ້ນ ພະພຸດທະເຈົ້າເພິ່ນມີປະນິຖານນັ້ນນະ. ແລ້ວກໍບິນທະບາດກັບມາ ກໍມາສະແດງທຳອີກ ໃຫ້ພະເຈົ້າພະສົງ ໃຫ້ອຸບາສົກອຸບາສິກາ ໄປເລື້ອຍໆ ຈົນຮອດຄ່ຳ. ຄ່ຳແລ້ວກໍສະແດງທຳຕໍ່ ມີອຸບາສົກອຸບາສິກາໄປຟັງເທດ ເພິ່ນກໍໄປສະແດງທຳຕໍ່. ເດິກມາ ພວກມະນຸດກັບບ້ານ ເທວະດາພົມລົງມາອີກ. ເທວະດາລົງມາຖາມບັນຫາກ່ອນ ຮອດເວລາກໍເທວະດາກໍກັບ. ເດິກໆ ບັດນີ້ພົມບັດນີ້ ເດິກໆ ແມ່ນພົມມາເດ້ ມາຖາມບັນຫາ ມາຟັງເທດ ໄດ້ນອນໜ້ອຍໜຶ່ງກ່ອນທີ່ແຈ້ງຫັ້ນລະ ເທົ່ານັ້ນ. ແບບນີ້ພຸດທະກິດທັງຫ້ານີ້ ເຮັດຢູ່ຈັ່ງຊີ້ຕະຫຼອດ. ພະທຳຄຳສອນພຸດທະເຈົ້າທີ່ເພິ່ນສະແດງໄປຕະຫຼອດ 45 ປີ ຕາມບ້ານນ້ອຍເມືອງໃຫຍ່ ສະແດງຢູ່ທີ່ວັດເພິ່ນກໍດີ ໄປທີ່ຕ່າງໆກໍດີ ຕະຫຼອດ 45 ພັນສາ ບໍ່ເຄີຍເວັ້ນແມ້ແຕ່ມື້ດຽວ. ບໍ່ເຄີຍເວັ້ນແມ້ແຕ່ມື້ດຽວ ສະແດງທຳທຸກມື້ທຸກວັນ. ມີຄົນໜຶ່ງກໍສະແດງ ມີຜູ້ດຽວກໍສະແດງນະ ບໍ່ມີຮອດກັນເທດເດ້ ບໍ່ມີກັນເທດ. ເພິ່ນກໍສະແດງດ້ວຍຄວາມອະນຸເຄາະ ດ້ວຍມະຫາກະລຸນາ ອີ່ດູສົງສານ ໂຜດເອົາ. ກັນທຳອິດກໍຫ້າເນາະ ມີຫ້າຄົນເນາະ ກັນສຸດທ້າຍມີໜຶ່ງ. ຄູບາອາຈານຖ້າທໍ້ໃຈຂະໜາດ ນຶກເຖິງພະພຸດທະເຈົ້າເດ້ ພະພຸດທະເຈົ້າສະແດງທຳຄົນດຽວເພິ່ນກໍສະແດງ. ແລ້ວໜ້າທຶ່ງກວ່ານີ້ນະ ພະພຸດທະເຈົ້ານີ້ເພິ່ນອຸປະມາເພິ່ນນີ້ນະ ເໝືອນລາຊະສີ. ລາຊະສີເວລາຈັບຊ້າງ ກໍໃຊ້ກຳລັງເຕັມຮ້ອຍຄືກັນ, ຈັບໜູກໍໃຊ້ກຳລັງເຕັມຮ້ອຍ. ເພິ່ນວ່າຈັ່ງຊີ້ເດ້ ພະຍາລາຊະສີນີ້ ເວລາຈັບຊ້າງກໍໃຊ້ກຳລັງເທົ່ານັ້ນແຫຼະ ເຕັມທີ່ແຫຼະ, ເວລາຈັບໜູກໍໄດ້ໃຊ້ກຳລັງເທົ່ານັ້ນ ບໍ່ໃຫ້ຫຍໍ້ຢ່ອນ ບໍ່ໃຫ້ອ່ອນແອ. ເພິ່ນກໍຄືກັນ ເພິ່ນວ່າ ເພິ່ນສະແດງທຳນີ້ນະ ສະແດງທຳໃຫ້ພົມເທວະດາ ຜູ້ມີສັກໃຫຍ່ ກໍສະແດງແບບນີ້ເຕັມທີ່, ສະແດງໃຫ້ກະສັດ ພວກເສດຖີ ມະຫາເສດຖີ ເພິ່ນກໍສະແດງເຕັມທີ່, ສະແດງໃຫ້ຄົນທຸກຄົນຍາກ ເພິ່ນກໍສະແດງເຕັມທີ່ຄືກັນ. ເພິ່ນບອກວ່າເພິ່ນວ່າຊີ້ ບໍ່ມີຄຳວ່າ ສະແດງຄົນທຸກຄົນຍາກ ສະແດງໜ້ອຍໜຶ່ງເອົາລະ ບໍ່ ເຕັມທີ່ເລີຍ ເຕັມຮ້ອຍເລີຍ. ເພາະເພິ່ນມີມະຫາກະລຸນາແບບນີ້ ຢ່າງນ້ອຍໆ ໃຫ້ເຂົາໄດ້ອຸປະນິໄສ ໄດ້ປັດໄຈ ໄດ້ເຖິງສະລະນາຄົມນະ ຫຼືວ່າໄດ້ບັນລຸມັກຜົນນິບພານ ຫຼືໄດ້ອຸປະນິໄສປັດໄຈໃນພົບໜ້າຕໍ່ໄປ. ເພິ່ນມີເປົ້າໝາຍເດ້ ເພິ່ນມີເປົ້າໝາຍ. ສະນັ້ນທຳມະເນາະ 45 ພັນສາທີ່ເພິ່ນສະແດງມາ ຫຼັງຈາກພະພຸດທະເຈົ້າປະລິນິບພານແລ້ວ ພະມະຫາກັດສະປະພ້ອມດ້ວຍພະອະລະຫັນປະຕິສຳພິທາ 500 ກໍໄດ້ລວບລວມສັງຄາຍະນາ ເປັນໝວດເປັນໝູ່ ລວມໄປແລ້ວເນາະ ໄດ້ 84,000 ພະທຳມະຂັນ. ຖ້າຂັນໜຶ່ງກໍຄືຫົວຂໍ້ ຫົວຂໍ້ທຳໜຶ່ງໆ. ຍົກຕົວຢ່າງເນາະ ຍົກຕົວຢ່າງຫົວຂໍ້ທຳໜຶ່ງຈັ່ງຊີ້ ອັດຕາຫິ ອັດຕະໂນ ນາໂຖ ຈັ່ງຊີ້ນະ ຕົນແລເປັນທີ່ເພິ່ງຂອງຕົນ ຈັ່ງຊີ້ ກໍເປັນຂໍ້ໜຶ່ງເດ້. ບາງເທື່ອພະສູດຍາວເປັນເລື່ອງ ກໍຂໍ້ໜຶ່ງຄືກັນ, ບາງເທື່ອກໍສັ້ນໆ ກໍເປັນຂໍ້ໜຶ່ງ. ວິໄນຂໍ້ໜຶ່ງຫັ້ນນະ ວິໄນຂໍ້ໜຶ່ງກໍເປັນຂັນໜຶ່ງ ຊີ້ນະ. ສະນັ້ນກໍເລີຍມີ 84,000 ພະທຳມະຂັນ. ເວົ້າໂດຍພະທຳມະຂັນນະ ເພິ່ນລວບລວມມາຈັ່ງຊີ້ ເພື່ອໃຫ້ເປັນໝວດເປັນໝູ່ ອ່ານງ່າຍ ເຂົ້າໃຈງ່າຍ. ກໍບໍ່ເວົ້າເລື່ອງລະອຽດສັງຄາຍະນາເນາະ ກໍຮູ້ວ່າພະໄຕປິດົກນີ້ນະ ໂດຍພິດສະດານ 84,000 ພະທຳມະຂັນ. ບາດນີ້ຖ້າວ່າໂດຍໝວດເນາະ ວ່າໂດຍໝວດ ວ່າໂດຍປິດົກ ກໍສາມປິດົກ ສາມປິດົກ ກໍມີພະວິໄນປິດົກ ໜຶ່ງ ພະວິໄນປິດົກ ສອງ ພະສຸດຕັນຕະປິດົກ ສາມ ພະອະພິທຳປິດົກ. ປິດົກນີ້ນະ ຄຳວ່າປິດົກຄືຫຍັງ? ເປັນພາສາບ້ານເຮົາເອີ້ນວ່າກະຕ່າ. ເວລາເຮົາໄປຊື້ເຄື່ອງຊື້ຂອງ ເຮົາຈະເອົາມືຈັບ ມັນກໍລົ້ນມືໝົດແຫຼະ ຈັບບໍ່ໄຫວ ກໍຕ້ອງມີກະຕ່າ ມີກະຕ່າກະຊ້າ ເອົາໄປໃສ່. ທຳມະພຸດທະເຈົ້າກໍຄືກັນ ກໍມີກະຕ່າໃສ່ຄືກັນເດ້ ກະຕ່າໃສ່ ພະວິໄນປິດົກກໍກະຕ່າພະວິໄນ ພະສຸດຕັນຕະປິດົກກໍກະຕ່າພະສູດ ພະອະພິທຳປິດົກກໍກະຕ່າພະອະພິທຳ ຈັ່ງຊີ້ ເປັນກະຕ່າ ເປັນກະຕ່າຈັ່ງຊີ້ເນາະ. ແລ້ວບັດນີ້ນີ້ ພະວິໄນປິດົກນີ້ມັນຄືຫຍັງ? ຄືຫຍັງ? ຄືກົດລະບຽບ. ຖ້າເປັນຕາມໂລກກໍຄືກົດໝາຍ ກົດໝາຍ ຫຼື ລັດຖະທຳມະນູນ ລັດຖະທຳມະນູນຂອງປະເທດ ກົດໝາຍນະ ເວົ້າເລື່ອງກົດໝາຍ ລະບຽບແບບແຜນ ມັນມີກົດໝາຍຫຼາຍຕົວະ ແຕ່ລະບ້ານເຂົາກໍມີກົດເຂົາ ກົດໝາຍໝູ່ບ້ານ ກົດປະເພນີ ຮີດຄອງ ກົດລວມກໍຄືກົດທັງປະເທດ ເຫັນບໍ່ລະ? ກົດສາກົນ ອັນນີ້ກໍແບບດຽວກັນເນາະ. ພະວິໄນປິດົກນີ້ນະ ກໍເວົ້າເລື່ອງວິໄນນີ້ ເອົາໄວ້ຫຍັງລະ? ເອົາໄວ້ບັງຄັບ ມີທັງຂໍ້ຫ້າມ ທັງຫ້າມ ມີທັງຂໍ້ຫ້າມເດ້ ຫ້າມກໍຫ້າມ ມີທັງຂໍ້ຫ້າມ ຂໍ້ບັງຄັບ. ເພື່ອຫຍັງ? ເພື່ອໃຫ້ເປັນລະບຽບ ເອົາມາຝຶກ ເອົາມາຝຶກຫຍັງ? ຝຶກພະສົງໃຫ້ມີລະບຽບແບບແຜນໃຫ້ຄືກັນ. ເພິ່ນອຸປະມາ ພະເຈົ້າພະສົງທີ່ມາບວດນີ້ ມາຫຼາຍ ຈາກພາກສ່ວນຕ່າງໆ ມາຫຼາຍວັນນະ ມາຈາກກະສັດ ພາມ ແພດ ສູດ ມາຈາກຄົນທຸກຄົນຍາກ ແຕ່ມາໃນທຳມະວິໄນຂອງເພິ່ນແລ້ວ ເປັນລະບຽບຮຽບຮ້ອຍ ສວຍງາມ ຄືກັນໝົດ ຊຸດຄືກັນ ຄືກັນໝົດເລີຍ. ເພິ່ນອຸປະມາເໝືອນດ້າຍ ເຮົາເອົາດອກໄມ້ມາຫຼາຍໆນີ້ນະ ມາກອງໄວ້ນີ້ ເອົາດອກໄມ້ມາຫ້ອຍ ດອກໄມ້ສີໃດກໍຊ່າງ ດອກໄມ້ສີເຫຼືອງ ສີແດງ ສີຂາວ ກໍມາຫ້ອຍປະສົມກັນເນາະ ອອກມາເປັນພວງມາໄລ ສວຍງາມ ໜ້າເບິ່ງ. ຖ້າບໍ່ຫ້ອຍລະ ມັນຈະກະຈັດກະຈາຍ ກະຈັດກະຈາຍ ບໍ່ເປັນເບິ່ງ. ພະພຸດທະເຈົ້າບັນຍັດພະວິໄນປິດົກຂຶ້ນມາ ກໍເພື່ອໃຫ້ເປັນລະບຽບຮຽບຮ້ອຍ. ຖ້າເວົ້າຕົງໆນະ ເວົ້າກັນນະ ກໍຄືວ່າ ເອົາມາເພື່ອກຳຈັດກິເລດເດ້ ເລິກໆລົງໄປນະ ບໍ່ແມ່ນວ່າເປັນກົດທຳມະດາເດ້. ດຽວຊິເວົ້າອະທິບາຍສູ່ຟັງວ່າ ເພິ່ນເອົາມາກຳຈັດກິເລດຂໍ້ໃດ ອັນໃດ. ສະນັ້ນ ພະວິໄນປິດົກນີ້ນະ ສຳຄັນເດ້. ສຳຄັນຂະໜາດໃດລະ? ເພິ່ນມີພະບາລີວ່າ ວິນະເຍ ທິເຕ ພຸດທະສາສະນັງ ທິຕັງ ໂຫຕິ. ເມື່ອພະວິໄນຕັ້ງຢູ່ ພະພຸດທະສາສະໜາກໍຊື່ວ່າຕັ້ງຢູ່. ພະວິໄນເປັນອາຍຸຂອງພະພຸດທະສາສະໜາ ເຫັນບໍ່ລະ? ຖ້າບໍ່ມີພະວິໄນ ສາສະໜາຢູ່ບໍ່ໄດ້ເດ້. ເໝືອນປະເທດ ແຕ່ລະປະເທດນີ້ ຖ້າບໍ່ມີກົດໝາຍນີ້ ຖືວ່າບ້ານເມືອງບໍ່ມີຄືບໍ່ມີແປ ເລະ ບໍ່ມີຜູ້ໃດເຊື່ອຟັງກັນນະ. ຄົນບໍ່ດີກໍໄດ້ໂອກາດເນາະ ເຮັດໃຫ້ບ້ານເມືອງລົ້ມສະຫຼາຍ. ສະນັ້ນ ພະວິໄນນີ້ຍັງຢູ່ນີ້ນະ ພະພຸດທະສາສະໜາກໍຍັງຢູ່ ເຮັດໃຫ້ພະເຈົ້າພະສົງເປັນລະບຽບຮຽບຮ້ອຍ. ຍາດໂຍມອາດຈະໄດ້ຍິນຂ່າວວ່າພະເຈົ້າພະສົງເຮັດບໍ່ດີບໍ່ງາມກໍເປັນບາງສ່ວນ, ບໍ່ວ່າສະຖາບັນໃດ ກໍຕ້ອງມີຄົນດີຄົນຊົ່ວ ແມ່ນບໍ່ລະ? ຢ່າໄປຕິ ຢ່າໄປຕິທັງໝົດຫັ້ນນະ, ຕິເຮືອທັງລຳ, ຕິຄົນທັງບ້ານ, ຕິໄມ້ທັງປ່າຈັ່ງຊີ້. ມັນບໍ່ແມ່ນຕ້ອງສະເພາະບຸກຄົນໄປ. ຜູ້ດີເພິ່ນກໍດີຢູ່ ກໍດີຫຼາຍ, ເສຍນຳອົງນີ້ ນຳຄົນນີ້ ແມ່ນບໍ່ລະ? ກໍຢ່າໄປເໝົາ ຢ່າໄປເໝົາລວມ, ໃຫ້ແຍກແຍະເປັນລາຍບຸກຄົນໄປ, ຕົວຈິງນະ ເອົາຕົວຈິງໄປ. ສະນັ້ນບ້ານເມືອງເຮົາເດ້ ກໍເປັນລະບຽບຮຽບຮ້ອຍເພາະມີກົດໝາຍ, ຄະນະສົງກໍເປັນລະບຽບຮຽບຮ້ອຍເພາະມີວິໄນ. ສະນັ້ນພະວິໄນເປັນອາຍຸເດ້ ເປັນອາຍຸ. ຖ້າວ່າເຮົາບໍ່ປະພຶດປະຕິບັດຕາມພະວິໄນແລ້ວ ເລະເລີຍເດ້, ພະສົງເລະເດ້, ຢູ່ບໍ່ໄດ້ເດ້. ເມື່ອພະສົງປະພຶດໂຕບໍ່ດີ ເກີດອີ່ຫຍັງຂຶ້ນລະ? ຍາດໂຍມຊິສັດທາບໍ່? ຍາດໂຍມບໍ່ສັດທາເດ້. ເມື່ອຍາດໂຍມບໍ່ສັດທາແລ້ວ ຈະຢູ່ໄດ້ບໍ່ລະ? ເພາະເຮົາອາໄສ ບວດມາແລ້ວກໍໄດ້ອາໄສເຂົາເຈົ້າເບິດ ປັດໄຈສີ່ ອາໄສອອກຕົນຍາດໂຍມ ອຸປະຖຳຄ້ຳຊູ ເຂົ້ານ້ຳໂພຊະນາອາຫານທຸກຢ່າງນະ. ຊີວິດເຮົາອາໄສຄົນອື່ນ ອາໄສຄົນອື່ນເບິດເລີຍ. ຖ້າເຂົາເຈົ້າບໍ່ເອົາມາໃຫ້ລະ? ຖ້າເຂົາເຈົ້າບໍ່ສັດທາລະ? ບາງເທື່ອເຮົາອາດຈະຄິດວ່າເຮົາເກັ່ງ, ບໍ່ໄດ້ເກັ່ງເດ້. ດຽວຊິເວົ້າສູ່ຟັງວ່າເກັ່ງສ່ຳໃດ. ພະເຈົ້າພະສົງຢູ່ໃນເມືອງໂກສຳພີຜິດກັນ, ທະເລາະກັນ, ຜິດກັນ. ໂອ້ ແຕກເລີຍເດ້, ແຕກເປັນສ່ຽງໆເລີຍວັດນັ້ນນະ. ແຕກອອກເມືອງ, ທັງວັດກໍແຕກເປັນສອງ, ບ້ານກໍແຕກ, ເມືອງແຕກ, ແຕກຮອດພົມມະໂລກ. ພະພຸດທະເຈົ້າສະເດັດໄປອະນຸເຄາະ, ພິກຂຸເອີຍ ເຊົາສາ, ຢ່າທະເລາະວິວາດກັນທ້ອນ. ເທື່ອທີໜຶ່ງໄປຫ້າມກໍບໍ່ຟັງ. ຂໍໃຫ້ພະອົງຈົ່ງຂົນຂວາຍໜ້ອຍເຖີດຂ້ານ້ອຍ, ພວກຂ້ານ້ອຍຊິຈັດການກັນເອງ, ວ່າຈັ່ງຊີ້. ເທື່ອທີໜຶ່ງ, ເທື່ອທີສອງ, ເທື່ອທີສາມ ໄປຫ້າມກໍບໍ່ຟັງ. ພະພຸດທະເຈົ້າສະເດັດໜີເລີຍ ເຂົ້າປ່າ ໄປຈຳພັນສາຢູ່ພຸ້ນ ປ່າລັກຄິດຕະວັນ ສ້າງປະລິລາຍະກະອຸປະຖາກ. ແລ້ວເປັນຈັ່ງໃດຕໍ່ມາບັດນີ້ນະ? ຊາວບ້ານໄດ້ຍິນຂ່າວວ່າພະພຸດທະເຈົ້າບໍ່ຢູ່ແລ້ວ ກໍເລີຍຖາມພະ, ພະພຸດທະເຈົ້າເພິ່ນສະເດັດໄປໃສຂ້ານ້ອຍ? ເພິ່ນໄປຈຳພັນສາຢູ່ປ່າລັກຄິດຕະວັນເດ້. ເປັນຫຍັງເພິ່ນຈັ່ງໄປ? ພະເຈົ້າພະສົງກໍເວົ້າຊື່ດີເດ້, ພວກອາດຕະມາຜິດກັນ ວ່າຊີ້ນະ, ພວກອາດຕະມາຜິດກັນ, ພວກເຈົ້າມາຫ້າມສາມເທື່ອແລ້ວບໍ່ຟັງ ເພິ່ນເລີຍໜີ. ຂະໜາດພະພຸດທະເຈົ້າເອົາບໍ່ຢູ່ເດ້ ຊິບອກໃຫ້ເດ້, ຄວາມຫົວດື້ຂອງເພິ່ນນີ້ເດ້ ຊິເວົ້າເດ້, ເວົ້າກັນບໍ່ຟັງເດ້ ຊິບອກໃຫ້ເດ້. ວ່າຊັ້ນ ພວກແມ່ອອກນະ, ພໍ່ອອກທີ່ບໍ່ປານໃດ ແມ່ອອກທີ່ຈະຫຼິ້ນງານນະ. ເອົາລະ ພວກທ່ານນີ້ນະເກັ່ງເນາະ, ຕັ້ງແຕ່ນີ້ເປັນຕົ້ນໄປນະ ຈະບໍ່ຂາບບໍ່ໄຫວ້ ບໍ່ໃສ່ບາດ. ເອົາລອງເບິ່ງດູ, ເຖິງແມ່ອອກຂວ້ຳບາດລະ ເປັນຈັ່ງໃດລະ? ໂອ້ ບິນທະບາດບໍ່ໄດ້, ຫິວຕົວະບັດນີ້ເນາະ, ເມື່ອຍແລ້ວ, ບໍ່ມີກຳແຮງ ບໍ່ມີກຳລັງຊິດ່າກັນເວີຍບັດໃດເນາະ. ຕ້ອງເຮັດຈັ່ງຊີ້, ເອີ້ນວ່າຕັດໄຟແຕ່ຕົ້ນລົມ, ຕັດນ້ຳລ້ຽງຊະ. ສາມມື້ເທົ່ານັ້ນແຫຼະ ອ່ອນຍຸບເລີຍ. ອອກຕົນຍາດໂຍມເອີຍ ວ່າຊັ້ນ, ພວກອາດຕະມານະ ເຊົາກັນແລ້ວ, ເຊົາທະເລາະກັນແລ້ວ, ດຽວນີ້ນະ ເຊົາແລ້ວ. ຂໍໃຫ້ອອກຕົນຍາດໂຍມເຮັດຄືເກົ່າຊະ. ເດ້ ເຫັນບໍ່ລະ? ຍອມລະນະ, ຍອມແມ່ອອກເດ້. ສະນັ້ນແມ່ອອກໃຊ້ຂັນນິມົນ ລະວັງເດ້ ຂ້ານ້ອຍເດີ, ຖ້າບໍ່ຮັບລະວັງເດ້ ຊິຂວ້ຳບາດເດ້. ປາກົດວ່າຄູບາອາຈານນີ້ ໂອ້ ໃຫ້ຄວາມສຳຄັນເລື່ອງນີ້ເດ້ ຂ້ານ້ອຍນະ. ໂອ້ຍ ແມ່ອອກ ຂ້າແມ່ອອກໃຊ້ຂັນນິມົນນະ ດຽວນີ້ນະ. ງານອື່ນນີ້ບໍ່ສຳຄັນເດ້, ງານນີ້ສຳຄັນເດ້ເນາະ. ຢ້ານແມ່ອອກຂວ້ຳບາດບໍ່ ຢູ່ວ່າ. ປາກົດວ່າແມ່ອອກກໍບໍ່ແມ່ນທຳມະດາຄືກັນ, ມີຂໍ້ຕໍ່ລອງໄດ້ຢູ່. ພວກຂ້ານ້ອຍນີ້ຊິໃສ່ບາດພໍໄດ້ສັນ ພໍບໍ່ຕາຍ ວ່າຊັ້ນ. ແຕ່ວ່າພວກຂ້ານ້ອຍນີ້ຍັງບໍ່ອະໄພເດ້. ຕາບໃດມື້ໃດເອົາພະພຸດທະເຈົ້າມາ, ພວກຂ້ານ້ອຍຈັ່ງຍອມອົກຍົກໂທດໃຫ້. ເປັນຈັ່ງໃດລະ? ຕະຫຼອດພັນສາເປັນຈັ່ງໃດລະ? ມິດ. ສຽງທະເລາະເບາະແວ້ງມິດຈັດ. ປູ້ ແມ່ອອກຜາບພະໄດ້ດີເວີຍ. ສົມຄວນເປັນແມ່ຍົກແລ້ວນະ. ຍົກເຂົ້າເດີ, ຢ່າຍົກອອກເດີລະ. ຢາກໃຫ້ຍົກໄວ້ໃນສາສະໜາ, ຢ່າຍົກອອກລະ. ມັນສອງຍົກເດ້. ຍົກອອກກໍຫຼາຍເດ້. ຢ່າຍົກອອກເຖາະ, ເພິ່ນແຮ່ງໜ້ອຍຢູ່, ຍົກໄວ້ລະ. ຍົກສູງໆ ຍົກໃຫ້ເພິ່ນຢູ່ໃນສາສະໜານີ້ດີແລ້ວ ຍົກສູງໄປເລີຍ ຢ່າຍົກໃຫ້ເພິ່ນອອກໄປ ຍົກເຂົ້າຍົກອອກບໍ່ເອົາ. ປາກົດວ່າພະພຸດທະເຈົ້າສະເດັດອອກພັນສາແລ້ວກໍ ພະເຈົ້າປະສົງກໍໄປຂໍອາລາທະນານິມົນພະພຸດທະເຈົ້າສະເດັດກັບ ໄມອອກຈຶ່ງໃຫ້ອະໄພ ຈັ່ງປົກກະຕິນັ້ນ ຈະບອກໃຫ້ ນີ້ນະ ຄວາມເກັ່ງນະ ຂອງໄມອອກໄດ້ນີ້ ນັ້ນແຫຼະ ຄືວິທີ ຂ້ານ້ອຍເວົ້າວ່າ ຖ້າເຮົາບໍ່ຖືວິໄນນັ້ນນະ ເປັນຈັ່ງໃດ? ສາສະໜາເສື່ອມເດ້ ເພາະວິໄນເປັນອາຍຸເດ້ ຂອງພະສາສະໜາເດ້. ຖ້າຖືວິໄນຢູ່ນີ້ ແມ່ອອກກໍຊິສະໜັບສະໜູນໄປແມ່ນບໍ່ລະ? ເຂົາກໍສັດທາໄປ ກໍສາສະໜາກໍຈະເລີນ ຖືປັດຈຸບັນນີ້ເດ້ ຮູ້ສຶກວ່າມາໄປງານໃດກໍເຜືອບໆເນາະ ຄູບາອາຈານພາເຮັດຫຍັງເຮັດ ພວກແມ່ອອກຫັ້ນນະ. ອາດຕະມານີ້ປະທັບໃຈເດ້ ປະທັບໃຈແມ່ອອກນະ. ພໍ່ອອກນີ້ລະ ຢ່າຟ້າວນ້ອຍໃຈເດີ ພໍ່ອອກຢູ່ເບື້ອງຫຼັງ ພໍ່ອອກນະ ຢູ່ເບື້ອງຫຼັງ ແມ່ອອກໜ້າ. ເອົາໄປມາ ເຂົາເຈົ້າວ່າແມ່ອອກເປັນຊ້າງຕີນຫຼັງ ອາດຕະມາລະວ່າໃໝ່ຊະ ຊ້າງຕີນໜ້າວ່າຊີ້ຊະໄປ ແມ່ນບໍ່ລະ? ເປັນຊ້າງຕີນໜ້າ ອຸປະຖຳຄ້ຳຊູສາສະໜາ. ເສດຖະກິດປັດຈຸບັນນີ້ນະ ບໍ່ໄດ້ດີເດ້ ບໍ່ໄດ້ດີ ແຕ່ວ່າການເຮັດບຸນນະ ເບິ່ງແລ້ວ ໂອ້ ບໍ່ໄດ້ນ້ອຍເດ້ ບໍ່ໄດ້ດ້ອຍລົງກວ່າເກົ່າເດ້ ຍັງຄືເກົ່າ. ໂອ້ ອັດສະຈັນ ມັນບໍ່ສົມກັບເສດຖະກິດນະ ທີ່ມັນຕົກນີ້ນະ ທົ່ວໂລກນີ້ນະ. ແຕ່ວ່າແມ່ອອກຄົນລາວຊາວພຸດເຮົານີ້ ໂອ້ຍ ອຸປະຖຳຄ້ຳຊູ ສະຖິຕິການເຮັດບຸນຍັງໝັ້ນຄົງເພີ່ມຂຶ້ນໄປອີກ. ໝາຍຄວາມວ່າເປັນໃດເປັນກັນເນາະ ຂໍໃຫ້ສາສະໜານີ້ຢູ່ ຖ້າສາສະໜາຢູ່ລະ ເຮົາກໍສະຫງົບຮົ່ມເຢັນ ຊາວພຸດເຮົານະ ຈະສະຫງົບຮົ່ມເຢັນເປັນສຸກນະ ຢູ່ໃນສິນກິນໃນທຳ ບຸນກຸສົນຄ້ຳຊູຢູ່. ເອົາລະເນາະ ຜ່ານໄປຊະເນາະ ວິໄນປິດົກນີ້ນະ ຖືວ່າສຳຄັນ ພະພຸດທະເຈົ້າຍົກເປັນອັນດັບໜຶ່ງ. ພະວິໄນປິດົກອັນດັບໜຶ່ງເລີຍ ມາກ່ອນເລີຍ. ຖ້າບໍ່ມີກົດລະບຽບ ຈະຢູ່ກັນຈັ່ງໃດເນາະ? ແມ້ແຕ່ວັດຕ່າງໆ ກໍ ແຕ່ລະວັດກໍມີກົດເດ້ ກົດຂອງວັດ ນອກຈາກວິໄນ ພຸດທະເຈົ້າມີກົດ ອອກກົດອອກມາຕ້ອງໄຫວ້ພະຈັ່ງຊັ້ນຈັ່ງຊີ້ ຖ້າອົງໃດບໍ່ເຮັດຕາມ ບໍ່ໃຫ້ຢູ່ ເປັນຕົ້ນນະ. ອັນນີ້ກໍເປັນລະບຽບອັນໜຶ່ງ. ເອົາ ຕໍ່ມາ ພະສຸດຕັນຕະປິດົກ ຄືເສັ້ນດ້າຍ ພະສຸດຕັນຕະ ເອົາໄວ້ຫຍັງລະ? ດ້າຍນີ້ ເອົາໄວ້ມັດຕົວະ ເອົາໄວ້ມັດຄົນຕົວະ ເອົາໄວ້ເນັ່ງຜຽກໃຫ້ມັນຊື່ຕົວະ ແມ່ນບໍ່? ດ້າຍນີ້ກໍໄດ້ ເອົາໄວ້ຝຶກຄືກັນແຫຼະ. ພະສູດນີ້ກ່ຽວກັບອີ່ຫຍັງລະ? ກ່ຽວກັບບຸກຄະລາທິຖານ. ບຸກຄະລາທິຖານກໍຄືວ່າຍົກຄົນເປັນທີ່ຕັ້ງ ເວົ້າເລື່ອງປະຫວັດຕ່າງໆ ຜູ້ນັ້ນເຮັດບຸນນະ ເຮັດບຸນອັນນັ້ນ ໄດ້ບຸນອັນນີ້ ໄດ້ບຸນເທົ່ານັ້ນເທົ່ານີ້ ຕາຍໄປແລ້ວໄປເກີດຢູ່ໝ່ອງຫັ້ນໝ່ອງນີ້ ຊີ້ເດ້. ເວົ້າເລື່ອງປະຫວັດ ເວົ້າເລື່ອງຊາດົກ ພະພຸດທະເຈົ້ານີ້ນະ ເພິ່ນສ້າງບາລະມີແນວນັ້ນແນວນັ້ນແນວນັ້ນ ເປັນຊາດົກ ເປັນພະສູດ ເວົ້າເລື່ອງການເຮັດບຸນໃຫ້ທານ. ຖ້າກັບຜູ້ເຮັດບາບລະ ຜູ້ເຮັດບາບກໍຈະໄດ້ຮັບຜົນບໍ່ດີ ໃນປັດຈຸບັນກໍເດືອດຮ້ອນ ໄປວິປັດຕິສານເດືອດຮ້ອນ ຕາຍໄປແລ້ວກໍໄປຕົກນະລົກ ໄປເປັນເຜດ ອະສຸລະກາຍ ສັດເດຍລະສານ ເວົ້າແບບນີ້. ຜູ້ໃດເຮັດບຸນນະ ເຮັດບຸນທາງກາຍ ວາຈາ ໃຈ ຈະໄດ້ຮັບຄວາມສຸກ ສຸຂະວິປາໂກ ໃຫ້ພົ້ນເປັນຄວາມສຸກ ມີຄວາມສຸກກາຍສະບາຍໃຈ ຢູ່ໃນໂລກນີ້ ບໍ່ເດືອດຮ້ອນກາຍໃຈ ໄປໃສກໍສະບາຍ ຄືພວກເຮົານີ້ເດ ໄປໃສກໍໄດ້ ບໍ່ມີຜູ້ໃດມາຈັບມາຂ້າມາຕີ ບໍ່ມີຜູ້ໃດມາເຮັດອີ່ຫຍັງໃຫ້ ສະບາຍ. ຕາຍໄປແລ້ວເປັນຈັ່ງໃດລະ? ສະບາຍຕໍ່ ສະບາຍຕໍ່ໄປອີກ ເກີດມາກໍເປັນສຸຄະຕິພູມ ມະນຸດ ເທວະດາ ກໍສະບາຍຕໍ່ໄປອີກ ແລະ ຍັງເປັນປັດໄຈໃຫ້ເຖິງມັກຜົນນິບພານອີກ ເຫັນບໍ່? ເປັນປະຫວັດຂອງແຕ່ລະ ປະຫວັດພຸດທະເຈົ້າ ປະຫວັດຂອງພະສາວົກອົງນັ້ນອົງນີ້ ເຮັດອີ່ຫຍັງມາ ສ້າງບາລະມີອັນໃດມາ ໄດ້ຜົນເປັນຈັ່ງໃດ? ໂອ້ ປູກສັດທາໄດ້ດີເດີ ພະສູດນີ້ເດີ. ຖ້າຜູ້ໃດສັດທາຕົກຫັ້ນນະ ຄູບາອາຈານເຮົາ ຂໍແນະນຳເດີ ຂ້ານ້ອຍເດີ ຂໍແນະນຳ ບວດໃໝ່ໆ ຢ່າຟ້າວອ່ານວິໄນຫຼາຍ ມັນຊິຕົກ. ອ່ານພະສູດເນາະ ອ່ານຊາດົກ ອ່ານຈະລິຍາປິດົກ ພະພຸດທະເຈົ້າສ້າງບາລະມີແນວນັ້ນແນວນັ້ນນະ ພະສາວົກອົງນັ້ນສ້າງບາລະມີແບບນີ້ແບບນີ້ ໄດ້ແບບນີ້ ເຮັດໃຫ້ເກີດສັດທາ ຢາກເຮັດນຳ ນ້ອມໃຈນ້ອມໄປ. ພະສູດນີ້ນະ ມ່ວນ ອ່ານແລ້ວ ໂອ້ ສະບາຍ ມ່ວນ. ມັນເປັນເລື່ອງເຮົາເດ້ ເປັນເລື່ອງຂອງຄົນເດ້ ບຸກຄະລາທິຖານເດ້ ເອົາໄວ້ປູກສັດທາ. ພະສູດນີ້ນະ ກ່ຽວກັບການເຮັດບຸນ ການສ້າງບາລະມີ. ຖ້າຜູ້ໃດອ່ານພະສູດແລ້ວເກີດສັດທາໂລດເດ້ ອ່ານຊາດົກກໍເກີດສັດທາ ຢາກເຮັດ ຢາກຄືເພິ່ນ ຢາກຮຽນແບບເພິ່ນ ຢາກເອົາເພິ່ນເປັນຕົວຢ່າງ ເປັນໄອດອນເນາະ. ເອົາ ພະອະພິທຳປິດົກບັດນີ້ນະ ພະອະພິທຳປິດົກເປັນຈັ່ງໃດ? ໂອ້ ອັນນີ້ສະພາວະ ເວົ້າເລື່ອງສະພາວະລ້ວນໆ ບໍ່ມີຄົນ ບໍ່ມີສັດ ສະພາວະທຳເນາະ ຈິດ ເຈຕະສິກ ຮູບ ນິບພານ ສະພາວະທຳລ້ວນໆ. ເພາະຄົນເຮົາກໍມີສອງຢ່າງ ຄົນເຮົາ ຮ່າງກາຍ ຮ່າງກາຍໜຶ່ງສ່ວນ ຈິດໃຈສ່ວນໜຶ່ງ ສ່ວນທີສອງກໍຈິດໃຈ. ພະອະພິທຳປິດົກນີ້ເວົ້າເລື່ອງຈິດ ເຈຕະສິກ ຮູບ ຢູ່ໂຕເຮົານີ້ແຫຼະ ເວົ້າເລື່ອງທຳມາທິຖານ ສະພາວະທຳລ້ວນໆ. ສະນັ້ນພະອະພິທຳຈຶ່ງເປັນທຳມະທີ່ລະອຽດເລິກເຊິ່ງ ລະອຽດສຸດເລີຍ. ພະອະພິທຳນີ້ກວ້າງຂວາງທີ່ສຸດ ສາມາດຊຶມແຜ່ເຂົ້າໄປ. ພະວິໄນປິດົກກໍມີພະອະພິທຳປົນຢູ່ ພະສຸດຕັນຕະປິດົກກໍມີພະອະພິທຳປົນຢູ່. ສະຫຼຸບແລ້ວນີ້ ເວົ້າງ່າຍໆວ່າ ຄົນທີ່ຮຽນອະພິທຳແລ້ວຈະຮູ້ເບິດ ທັງໂລກນີ້ມີອະພິທຳໝົດເລີຍ ເປັນພະອະພິທຳເບິດທັງໂລກເລີຍ ເວົ້າຈັ່ງຊີ້ຊະໄປ. ພະວິໄນປິດົກກໍມີ 21,000 ພະທຳມະຂັນເນາະ. ພະສຸດຕັນຕະກໍຄືກັນ 21,000 ພະທຳມະຂັນ. ພະອະພິທຳນີ້ມີ 44,000 ພະທຳມະຂັນ ລວມແລ້ວກໍ 84,000 ບໍ່ແມ່ນ 42,000 ພະທຳມະຂັນ ລວມກັນແລ້ວກໍເປັນ 84,000 ພະທຳມະຂັນ ຫຼາຍເດ້ເນາະ. ບາດນີ້ນີ້ນະ ຖ້າຫຼາຍປານນີ້ເຮົາເຮັດຈັ່ງໃດ? ເຮັດຈັ່ງໃດຊິຮູ້ລະ? ເຮັດຈັ່ງໃດຊິເຂົ້າໃຈລະຫຼາຍປານນີ້ນະ? ເປັນຫຍັງພຸດທະເຈົ້າຈຶ່ງສະແດງຫຼາຍຈັ່ງຊີ້? ຢາກໃຫ້ເຂົ້າໃຈຈັ່ງຊີ້ເດີ ເພິ່ນສະແດງຕາມເວໄນຍະສັດ ຕາມອັດທະຍາໄສຂອງສັດ. ທີ່ແທ້ແລ້ວທຳມະພຸດທະເຈົ້າໃນຂໍ້ດຽວນະ ແຕ່ລະຂໍ້ລະຂໍ້ນີ້ນະ ເພິ່ນສະແດງໄປນີ້ ມີຄົນບັນລຸເບິດທຸກຂໍ້ເລີຍ. ບໍ່ເທວະດາກໍແມ່ນມະນຸດ. ອັດທະຍາໄສມັນຫຼາຍນະ. ເວົ້າແບບນີ້ບໍ່ເຂົ້າໃຈ, ເວົ້າແບບນີ້ຈັ່ງເຂົ້າໃຈ. ພາສາໃນບັນຍັດນີ້ນະ. ສະນັ້ນ ພະພຸດທະເຈົ້າກໍເລີຍໃຊ້ບັນຍັດຫຼາຍ ເພື່ອເຮັດໃຫ້ຄົນເຂົ້າໃຈລະອຽດ. ເພາະວ່າຄົນສ່ວນຫຼາຍເປັນຄົນປະເພດໃດ? ປະທະປະລະມະ. ຄົນສີ່ຈຳພວກນະ ອຸຄະຕິຕັນຍູ ບຸກຄົນທີ່ມີສະຕິປັນຍາ ຟັງທຳປຶບ ບັນລຸປັບເລີຍ. ພວກທີສອງ ວິປະຈິດຕັນຍູ ອັນນີ້ຟັງອະທິບາຍໜ້ອຍໜຶ່ງກໍບັນລຸ. ພວກທີສາມ ເນຍຍະບຸກຄົນ ຜູ້ເຈົ້າອະທິບາຍແລ້ວອະທິບາຍອີກກໍບັນລຸເຂົ້າໃຈ. ພວກທີສີ່ ປະທະປະລະມະນີ້ ບໍ່ສາມາດຈະບັນລຸທຳໄດ້. ຟັງທຳກໍໄດ້ແຕ່ຟັງໄປ ເປັນອຸປະນິໄສ ເປັນປັດໄຈໃນພົບໜ້າ. ຄືວ່າບຸນບາລະມີຍັງອ່ອນ ມັນຍັງອ່ອນຢູ່ ບໍ່ສາມາດຈະບັນລຸໄດ້ ເປັນຈັ່ງຊັ້ນ. ສະນັ້ນ ພະພຸດທະເຈົ້າກໍເລີຍໄດ້ບັນຍາຍທຳມະ ປ່ຽນຫົວຂໍ້ທຳ ບາງເທື່ອທຳມະອັນດຽວກັນ ແຕ່ວ່າປ່ຽນຊື່ໃໝ່ ເພື່ອໃຫ້ເຂົາເຈົ້າໄດ້ເຂົ້າໃຈ. ເວົ້າຈັ່ງຊີ້ບໍ່ເຂົ້າໃຈ ເວົ້າຈັ່ງຊີ້ເຂົ້າໃຈ ປ່ຽນເນາະ ປ່ຽນໄປເລື້ອຍໆ. ຍົກຕົວຢ່າງກໍໄດ້ເນາະ ເວົ້າເລື່ອງໂອຄະ ໂອຄະສີ່ ພະພຸດທະເຈົ້າເປັນຫຍັງຄ່ອຍເວົ້າເລື່ອງໂອຄະລະ? ຫ້ວງນ້ຳ ແມ່ນ້ຳຄືກິເລດ ເຮັດໃຫ້ສັດຈົມລົງໄປຕາຍ. ໂອ້ ຄົນຢູ່ໃກ້ແມ່ນ້ຳເປັນຈັ່ງໃດ? ຄົນຢູ່ໃກ້ແມ່ນ້ຳເຂົ້າໃຈດີບໍ່? ເຂົ້າໃຈ. ຄົນຢູ່ໃກ້ແມ່ນ້ຳນີ້ນະ ເພາະເຄີຍເຫັນນ້ຳ ຜູ້ໃດຈົມນ້ຳກໍຕາຍອີ່ຫຼີ. ອ້າວ ບາດນີ້ນີ້ ຄົນທີ່ບໍ່ຢູ່ໃກ້ນ້ຳນະ ເຮັດຈັ່ງໃດລະ? ຄົນທີ່ມັກອັນຂອງເມົາຫັ້ນນະ ພຸດທະເຈົ້າກໍສະແດງອາສະວະ ທຳມະອັນດຽວກັນນະ ປ່ຽນຊື່ຊື່ໆ. ເນຍ ກິເລດນີ້ມັນເໝືອນສິ່ງມຶນເມົາ ມັນເໝືອນສິ່ງມຶນເມົາ. ຜູ້ໃດໄດ້ເສບໄປແລ້ວກໍມຶນເມົາ ບໍ່ຂາດສະຕິສະຕັງ ແບບນີ້. ຄົນທີ່ຕິດຢາຢູ່ແລ້ວນະ ຕິດຢາເສບຕິດນະ ກໍເຂົ້າໃຈ. ບັດນີ້ບາງເທື່ອເພິ່ນກໍເວົ້າວ່າຂັນທະ ເພິ່ນເວົ້າວ່າ ເພິ່ນເວົ້າໃໝ່ ຄືເຄື່ອງຜູກ ຄືເຊືອກ ຄືເຊືອກ ເພິ່ນວ່າ ເຊືອກມັດລ່າມສັດ. ຜູ້ທີ່ເຄີຍລ້ຽງງົວລ້ຽງຄວາຍເຂົ້າໃຈບໍ່ລະ? ໂອ້ ເຂົ້າໃຈແທ້ເດ້. ທຳມະອັນດຽວນະ ແຕ່ເພິ່ນປ່ຽນໄປ ເພິ່ນວ່າທຳມະເທສະນາວິລາດ. ຄວາມລະອຽດ ຄວາມປານີດຂອງທຳມະເທສະນາພະພຸດທະເຈົ້າບໍ່ມີຈຳກັດ, ອຸປະມາບໍ່ມີຈຳກັດ, ປ່ຽນທຳມະເທສະນາບໍ່ຈຳກັດ ໃຫ້ຖືກກັບອັດທະຍາໄສຂອງຄົນພໍ ຊີ້ນະ. ກໍເລີຍທຳມະພະພຸດທະເຈົ້າກໍເລີຍມີຫຼາຍ 84,000 ພະທຳມະຂັນເນາະ ເປັນຈັ່ງຊີ້. ບັດນີ້ນີ້ເຮັດຈັ່ງໃດສຳລັບພວກເຮົາ? ເຮັດຈັ່ງໃດຊິເຂົ້າໃຈ? ຫຍໍ້ເອົາເທົ່ານັ້ນແຫຼະ ຫຍໍ້ເນາະ. ພະພຸດທະເຈົ້າເພິ່ນຫຍໍ້ໃຫ້ແລ້ວເດ້. ເຮົາຈະຮູ້ສຶກໂຕຫຼືບໍ່ນີ້ນະ? ມື້ 15 ຄ່ຳນີ້ເພິ່ນຫຍໍ້ແລ້ວເດ້ 15 ຄ່ຳໜ້ານີ້ ໂອວາທະປາຕິໂມກ ສັບພະປາປັສສະອະກາລະນັງ ການບໍ່ທຳບາບທັງປວງ. ກຸສະລະສູປະສຳປະທາ ການເຮັດກຸສົນໃຫ້ເຖິງພ້ອມ. ສະຈິດຕະປະລິໂຍທະປະນັງ ການເຮັດຈິດໃຫ້ສະອາດ. ເຫັນບໍ່? ເພິ່ນຫຍໍ້ໃຫ້ແລ້ວເດ້ ເພິ່ນຫຍໍ້ໃຫ້ແລ້ວ. ໝາຍຄວາມວ່ານີ້ ການບໍ່ເຮັດບາບທັງປວງນີ້ນະ ເວົ້າເລື່ອງມາທຽບກັບປິດົກທັງສາມເນາະ. ພະວິໄນປິດົກນີ້ນະ ເທົ່າກັບສິນ ຫຍໍ້ລົງເປັນສິນ. ພະສຸດຕັນຕະປິດົກເປັນສະມາທິ. ພະອະພິທຳປິດົກນີ້ປັນຍາ ສິນ ສະມາທິ ປັນຍາ. ພະວິໄນປິດົກກໍຄືສິນ, ພະສຸດຕັນຕະກໍສະມາທິ, ພະອະພິທຳກໍປັນຍາ. ແລ້ວບັດນີ້ເພິ່ນເປັນຫຍັງຄ່ອຍເອົາຫຍໍ້ລົງສາມ ໄຕສິກຂາ? ເພິ່ນມີເຫດຜົນເດ້ ມີເຫດຜົນຢູ່ເດ້. ກິເລດມີສາມລະດັບ. ກິເລດນີ້ນະ ລະດັບຫຍາບ ກາງ ລະອຽດ. ເພິ່ນກໍເລີຍຫາທຳມະໃຫ້ມັນເຂົ້າກັບຜາບກິເລດວ່າຊະໄປ. ເອົາທຳມະມາຜາບກິເລດ ໃຫ້ມັນຄືໝໍນີ້ນະ ເຮັດຢາມາຂ້າໂລກນີ້ນະ ເຮັດຢາມາແກ້ໂລກນີ້ນະ ປົວໂລກປົວຄົນນີ້ນະ ໝໍກໍວິໄຈ ວິໄຈຢາມາ ເພື່ອຈະທຳລາຍໂລກອັນນີ້. ພະພຸດທະເຈົ້າກໍວິໄຈຄືກັນ ເປັນໝໍໃຫຍ່ວ່າຊັ້ນ. ພຸດທະເຈົ້າເປັນໝໍໃຫຍ່ເດ້. ພະທຳເພິ່ນນີ້ເປັນຢາ ທຳມະໂອສົດນະ ພຸດທະເຈົ້ານີ້ນະ. ສະນັ້ນເພິ່ນຕ້ອງວິໄຈໂລກເດ້. ເວລາເພິ່ນສະແດງທຳນີ້ເພິ່ນວິໄຈກ່ອນເດ້. ຄືອັນໝໍນີ້ນະ ໝໍສະຫຼາດນີ້ນະ ເວລາຈະປົວຄົນນີ້ນະ ເພິ່ນເຮັດຈັ່ງໃດ? ເພິ່ນຈະກວດກ່ອນ ກວດແລ້ວກໍຖາມກ່ອນວ່າເປັນອີ່ຫຍັງ ຈັ່ງມາໂຮງໝໍນີ້ນະ. ໂອ້ຍ ເຈັບທ້ອງຂະນ້ອຍ. ເຈັບຢູ່ໝ່ອງໃດລະ? ນີ້ນະ ຢູ່ຂ້າງຂວານີ້ນະ. ອ້າວ ເຂົາເຈົ້າກໍຈະຕັ້ງສົມມຸດຖານໄວ້ແລ້ວນີ້ ບໍ່ແມ່ນນິ້ວ ບໍ່ແມ່ນອັນນັ້ນຊະບໍ່ນີ້ ໄສ້ຕິ່ງຊະບໍ່ນີ້ນະ. ເອົາ ລອງຄືບໆເບິ່ງດູ ຕັ້ງແຕ່ສະບືໄປນີ້. ອ້າວ ແມ່ນແລ້ວນີ້ ຢູ່ນີ້ ແມ່ນແລ້ວ ແມ່ນແລ້ວ ຜ່າຕັດເລີຍ. ຈັ່ງຊີ້ເດ້ ໝໍຕ້ອງວິໄຈກ່ອນ. ເອົາ ເຈັບກະເພາະ ເອົາ ເຈັບທ້ອງ ເປັນຈັ່ງໃດອີກ? ເຈັບແບບໃດ? ໂອ້ຍ ກິນເຜັດກໍເຈັບຂະນ້ອຍ ກິນເຄັມກໍເຈັບ ກິນຫຼາຍກໍເຈັບ ກິນໜ້ອຍກໍປວດ. ເອົາ ເຮັດຈັ່ງໃດ? ກິນເຄັມກໍ ໂອ້ ໂລກກະເພາະອັນນີ້ນະ. ຖ້າເປັນຈັ່ງຊີ້ກໍເອົາຢາກະເພາະໃຫ້ ແມ່ນບໍ່ລະ? ເປັນຈັ່ງຊີ້. ພະພຸດທະເຈົ້າກໍເໝືອນກັນ ເພິ່ນກໍສ່ອງຍານເບິ່ງ. ໝໍເຂົາກໍມີເຄື່ອງກວດເດ້ເນາະ ພະພຸດທະເຈົ້າກໍມີເຄື່ອງກວດຄືກັນ. ຍານພິເສດຂອງເພິ່ນນີ້ນະ ອາສະຍານຸສະຍະຍານ. ອາສະຍານຸສະຍະຍານ ຮູ້ຈັກອັດທະຍາໄສຂອງຄົນ ອັດທະຍາໄສຂອງສັດ ວ່າມີອັດທະຍາໄສແບບໃດ ສັ່ງສົມມາແບບໃດ. ຄົນບໍ່ຄືກັນນະ ຄົນໃນໂລກອັນນີ້ນະ ນານາຈິດຕັງນະ ບໍ່ຄືກັນນະ. ເຮັດບຸນຄືກັນກໍບໍ່ຄືກັນ ເຮັດຄືກັນບໍ່ຄືກັນ ເພາະວ່າສັດທາກໍບໍ່ທໍ່ກັນ ເຈດຕະນາກໍບໍ່ທໍ່ກັນ ຄວາມປາດຖະໜາກໍບໍ່ທໍ່ກັນ ຄວາມຢາກບໍ່ທໍ່ກັນ. ສະນັ້ນເລີຍບໍ່ຄືກັນ ຈົນວ່າຜູ້ເຖົ້າຜູ້ແກ່ເພິ່ນແຕ່ງຄຳກອນວ່າ ຕ່າງຄົນຕ່າງກິນເຂົ້າ ພາສາສັງມາຕ່າງ. ຕ່າງຄົນຕ່າງອາບນ້ຳ ສ່ຳມາກ້ຽງລື່ນກັນ ວ່າຊັ້ນ. ມັນຕ່າງກັນຈັ່ງຊີ້. ສະນັ້ນທຳມະພະພຸດທະເຈົ້າເພິ່ນກໍຊິຈັດໃຫ້ເນາະ, ເພິ່ນກໍສ່ອງຍານເບິ່ງກ່ອນ. ໂອ້ ຄົນນີ້ມີອັດທະຍາໄສແບບນີ້ ເຄີຍເຮັດບຸນມາຈັ່ງຊີ້. ຂໍຍົກຕົວຢ່າງຈັກເລື່ອງໜຶ່ງເດີ້. ສະໄໝກ່ອນ ພະພຸດທະເຈົ້າອົງກ່ອນໆ ພະພຸດທະເຈົ້າເຮົານີ້ເພິ່ນເກີດເປັນພະອິນ ແລ້ວມີພະລາຊາ ມີພະລາຊາອົງໜຶ່ງ ເກີດມານີ້ນະ ບໍ່ທັນພະພຸດທະເຈົ້າ ເກີດມາບໍ່ທັນ ໄດ້ຍິນແຕ່ປູ່ພຸ້ນນະ ເວົ້າໃຫ້ຟັງວ່າ ພະພຸດທະເຈົ້ານີ້ ກັດສະປະນີ້ນະ ເພິ່ນສະແດງທຳແນວນັ້ນແນວນັ້ນ ແລ້ວປູ່ເພິ່ນກໍຕາຍໄປ ປູ່ເພິ່ນກໍໄດ້ ແລ້ວບັດນີ້ມາວັນດີຄືນດີ ເພິ່ນກໍຄິດຂຶ້ນມາ ໂອ້ ຢາກຟັງທຳເດ້ ພຸດທະເຈົ້າສະແດງທຳແນວໃດນໍນີ້ເນາະ ເອົາລະ ຊິຫາຄົນສະແດງທຳເບິ່ງກ່ອນນະ ເອົາເງິນ 400,000 ຫຼຽນໃສ່ເປົາ ໄປໃສ່ຫຼັງຊ້າງ ໃຫ້ຄົນໄປປະກາດທົ່ວເມືອງ ວ່າຜູ້ໃດສາມາດສະແດງທຳນະ ໄດ້ຂໍ້ໜຶ່ງນີ້ນະ ຂໍ້ໜຶ່ງນີ້ນະ ເອົາໄປເລີຍ ເອົາໄປເລີຍ 400,000 ຫຼຽນນີ້. ເຈົ້າໜ້າທີ່ໄດ້ໄປຕາມບ້ານນ້ອຍບ້ານໃຫຍ່ໄປ ບໍ່ມີຈັກຄົນທີ່ສະແດງທຳໄດ້ແມ້ແຕ່ຂໍ້ດຽວ ບໍ່ມີເລີຍ. ສາສະໜາໝົດແທ້ ເໝືອນວ່າເຮົາໂຊກດີເນາະ ພະໄຕປິດົກເຕັມຢູ່ ໂຊກດີ. ເຂົາເຈົ້ານີ້ຂໍ້ດຽວຍັງບໍ່ໄດ້ເລີຍ. ພະລາຊາອົງນີ້ນະ ໂອ້ຍ ຜິດຫວັງແຮງ ຜິດຫວັງແຮງ ຈົ່ມອອກມາ ໂອ້ຍ ໂຊກບໍ່ດີເນາະ ເຮົານີ້ເນາະ ເກີດມາອາພັບແທ້ ບໍ່ພົບພະພຸດທະເຈົ້າ. ຈົ່ມ ດ້ວຍອຳນາດບຸນບາລະມີບໍ ຫຼືຈັ່ງໃດ ຮ້ອນຮອດພະອິນ. ພະອິນນັ່ງຢູ່ບົນສະຫວັນຊັ້ນຟ້າ ຮ້ອນ. ເອີ ພະອິນວ່າ ແມ່ນຜູ້ໃດນໍ ມາເຮັດໃຫ້ເຮົາອາສະນະຮ້ອນນີ້ນໍ? ພະອິນກໍເລີຍສ່ອງຍານລົງມາເບິ່ງ ໂອ້ ພະລາຊາຕ້ອງການຟັງທຳນີ້ນະ ໄດ້ເລີຍ ຈັດໃຫ້ເນາະ. ກໍເຫາະລົງມາປາກົດ ເຮັດເປັນຕາພາມເຖົ້າ ແປງເປັນຕາພາມເຖົ້າ ສັກໄມ້ເທົາມາ. ພະລາຊາກໍຖາມເນາະ ທ່ານເປັນໃຜ? ໂອ້ຍ ຂ້ານ້ອຍເປັນພາມ. ເຈົ້າມາຫຍັງລະ? ຂ້ານ້ອຍວ່າຊິມາສະແດງທຳໃຫ້ພະອົງຟັງນີ້ແຫຼະ. ໄດ້ຍິນວ່າພະອົງຢາກຟັງທຳຫັ້ນນະ ຂ້ານ້ອຍກໍຊິມາສະແດງໃຫ້ຟັງ. ໂອ້ ໄດ້ ໄດ້ເລີຍ ຕ້ອງການຟັງ. ໃຫ້ເຮັດອັນໃດແດ່? ກໍເລີຍບອກວ່າ ຖ້າຢາກໃຫ້ຂ້ານ້ອຍສະແດງທຳນະ ຕ້ອງຫາບ່ອນສົມຄວນໃຫ້ຂ້ານ້ອຍນັ່ງ. ອາສະນະສູງເນາະ ອາສະນະສູງ ກໍບໍ່ໄດ້ໄປເອົາອີ່ຫຍັງດອກວ່າ ກໍເອົາທຳມະດາແຫຼະ ໃຫ້ເພິ່ນນັ່ງສູງໆ ເອົາຜ້າຫຍັງປູໃຫ້ນັ່ງ ໃຫ້ສະແດງ. ພາມພະອິນນະນະ ແປງນະ ອິນແປງນີ້ນະ ສະແດງວ່າຈັ່ງຊີ້ ອະນິດຈາ ວັດຕະ ສັງຂາລາ ສະແດງເທົ່ານີ້ ສັງຂານທັງຫຼາຍບໍ່ທ່ຽງໜໍ ເທົ່ານີ້ແຫຼະ ຂ້ານ້ອຍໄດ້ເທົ່ານີ້ ວ່າຊີ້. ໂອ້ ສາທຸ ໃຫ້ພະອົງຈຳໃຫ້ໄດ້ ຈຳແລ້ວທຳຄວາມເຂົ້າໃຈ. ໂອ້ ສັງຂານບໍ່ທ່ຽງເປັນຈັ່ງໃດລະແມ່ອອກ? ມັນມີຄວາມປ່ຽນໄປແປງໄປໄດ້ເນາະ ມັນຢູ່ໃນໄຕລັກເດ້ນີ້. ສັງຂານນີ້ບໍ່ທ່ຽງ ເປັນທຸກເປັນອະນັດຕາເດ້ເນາະ. ອະນິດຈາ ວັດຕະ ສັງຂາລານີ້ນະ ພະລາຊານີ້ໄດ້ເອົາມາເລົ່າ ອະນິດຈາ ວັດຕະ ສັງຂາລາ ຈົ່ມ ແລ້ວກໍພິຈາລະນາຢູ່ຕະຫຼອດຊີວິດ. ພະລາຊາອົງນີ້ນະ ໄດ້ອະນິດຈາ ວັດຕະ ສັງຂາລາຕະຫຼອດຊີວິດ ຕາຍໄປແລ້ວໄປເກີດເປັນພະອິນ ໄປເກີດເປັນເທບພະບຸດຢູ່ເມືອງສະຫວັນ ແລ້ວກໍລົງມາຈາກມະນຸດກໍເປັນ ລົງມາຈາກອັນສະຫວັນກໍມາເປັນມະນຸດຢູ່ຊີ້ແຫຼະ ຈົນມາຮອດພະພຸດທະເຈົ້າເຮົາ ກໍໄດ້ລົງມາເກີດເປັນລູກເສດຖີ ເປັນລູກເສດຖີ ແລ້ວກໍໄດ້ໄປຟັງທຳພຸດທະເຈົ້າ. ພຸດທະເຈົ້າສ່ອງຍານເດ້ບັດນີ້ເດ້ ສ່ອງຍານເບິ່ງກ່ອນ. ໂອ້ ຜູ້ນີ້ນີ້ນະ ເຄີຍຟັງອະນິດຈາ ວັດຕະ ສັງຂາລານີ້ນະ ເພິ່ນກໍເລີຍສະແດງໃຫ້ເດ້ ສະແດງໃຫ້ຟັງ ອະນິດຈາ ອະນິດຈາ ວັດຕະ ສັງຂາລາ ເທົ່ານີ້ຈົບ ບໍ່ຕໍ່ເລີຍ. ເຮັດໃຫ້ລູກເສດຖີຜູ້ນີ້ຟັງແລ້ວ ເຂົ້າອົກເຂົ້າໃຈ ແລ້ວກໍບັນລຸທຳຢູ່ຕົງນັ້ນ ບັນລຸເປັນພະໂສດາບັນໃນຂະນະນັ້ນເລີຍ. ເຫັນບໍ່ແມ່ອອກ? ເຫັນບໍ່ລະ? ພະທຳເພິ່ນນະ ມັນໄປຝັງຢູ່ໃນໂຕຄົນນະ. ພຸດທະເຈົ້າກວດພໍ້ ສະແດງຕາມນັ້ນປັບເລີຍ. ບັດນີ້ປັດຈຸບັນນີ້ ຄູບາອາຈານເຮົາບໍ່ມີຍານ ກໍສະແດງໄປຊຸ່ມນະ ຄືຫວ່ານແຫນີ້ ບໍ່ປາບໍ່ບ່ອນກໍຫວ່ານຈັ່ງຊີ້ນະ. ບໍ່ເຫັນນົກກະຍິງ ມັນກໍເລີຍດາດໄປດາດມາ ແລ້ວບໍ່ຖືກເປົ້າເດ້ດຽວນີ້. ຕອນນັ້ນ ໂອ້ ກໍຂະຫຍອນ ຍັງວ່າມີອອກຕົນໂຍມສັດທາ ກໍຍັງວ່າສະແດງທຳໄປກໍໄດ້. ກະຊ່ວງນີ້ບໍ່ຄ່ອຍໄດ້ຢູ່ວັດ ໄປສະແດງທຳຢູ່ຕາມງານ ເມື່ອຄືນນີ້ກໍໄປສະແດງທຳເນາະ ກັບກໍເດິກເຕີບຢູ່. ໂອ້ ຂະຫຍອນເຂົາເຈົ້າກໍຢາກຟັງເນາະ. ໂອ້ ເຮົາກໍສະແດງເປັນຈັ່ງຊີ້ເນາະ. ກໍຍັງດີເດ້ນີ້. ພຸດທະເຈົ້ານີ້ເພິ່ນມີເປົ້າເດ້ ເພິ່ນຈັ່ງແນເດ້ ເພິ່ນຈັ່ງແນເປົ້າ ເພິ່ນຈັ່ງຍິງເດ້. ສະນັ້ນເປະໆໆເລີຍເດ້ ບັນລຸທຳແນ່ນອນ ພຸດທະເຈົ້າສະແດງທຳນະ. ຖ້າເຮົາຢູ່ທັນພະພຸດທະເຈົ້ານີ້ ເຮົາມີໂອກາດສູງເດ້. ເຮົາໄປເຝົ້າເພິ່ນ ເພິ່ນຈະເລັງຍານໃສ່ໂລດເດ້ ເລັງຍານໃສ່ ຜູ້ນີ້ເຮັດອີ່ຫຍັງມານໍ? ໂອ້ ຜູ້ນີ້ເຄີຍຖວາຍພະໄຕປິດົກບໍ່ ຜູ້ນີ້ນະ? ຜູ້ນີ້ເຄີຍສູດທຳມະຈັກບໍ່ ຜູ້ນີ້ເຄີຍອີ່ຫຍັງນີ້ນະ? ເພິ່ນກໍຊິເລັງຍານ ເພິ່ນກໍຊິໃສ່ຕາມນັ້ນ ໃສ່ຢາຕາມນັ້ນ ທຳມະໂອສົດປ້ອນໃສ່ເລີຍ. ພະພຸດທະເຈົ້ານີ້ເພິ່ນອຸປະມາຄືແມ່ນະ ແມ່ປ້ອນລູກຫັ້ນນະ. ຖ້າລູກຍັງນ້ອຍຢູ່ເຮັດຈັ່ງໃດລະ? ຫຍ້ຳເຂົ້າປ້ອນຄຳນ້ອຍໆ. ຖ້າລູກໃຫຍ່ຂຶ້ນມາກະປ້ອນຄຳໃຫຍ່ຂຶ້ນ ປ້ອນໄປ. ພະພຸດທະເຈົ້າກໍຄືກັນ ເພິ່ນກໍເບິ່ງ ຖ້າຜູ້ໃດມີອັດທະຍາໄສແນວນັ້ນກະເອົາທຳມະພື້ນໆ ຄືພໍ່ທ່ານເວົ້າມື້ນັ້ນເດ້ ທຳມະພາລວຍ ເອົາທຳມະພາລວຍໃຫ້ໄປນະ ແລ້ວກະທຳມະພາຊວຍເດີ ທຳມະພາລວຍ ທຳມະພາຊວຍ ເອົາແບບພື້ນໆນະ ຫາກິນນຳປັດຈຸບັນນີ້ນະ ຊີ້ນະ. ທຳມະພຸດທະເຈົ້າມີຫຼາກຫຼາຍເດ້ ຢາກລ່ຳຢາກລວຍກໍໄດ້ ເອົາໄປເລີຍ ເອົາທຳມະພາລວຍໄປ ປະພຶດປະຕິບັດ ມີເດ້ ທຳມະມີເດ້ ພື້ນໆ ແບບພື້ນໆແຫຼະ. ຄົນໃດມີສະຕິປັນຍາກໍຈັດໜັກໃຫ້ເລີຍ ແມ່ນບໍ່ລະ? ຕາມນັ້ນແຫຼະ ຄືແມ່ປ້ອນເຂົ້າລູກຫັ້ນລະ ລູກໃຫຍ່ຂຶ້ນກໍປ້ອນຄຳໃຫຍ່ ແມ່ນບໍ່ລະ? ລູກນ້ອຍກໍປ້ອນຄຳນ້ອຍ ເພາະເພິ່ນເປັນໝໍຢາໃຫຍ່ເດ້ ພະພຸດທະເຈົ້າເປັນໝໍຢາໃຫຍ່. ສະນັ້ນປົວນະ ປົວໂລກ ປົວໂລກໃຈຄືໂລກກິເລດໄດ້ ພຸດທະເຈົ້ານີ້ນະ. ທຳມະເພິ່ນນະ ເພິ່ນຍັງມີເດ້ ຢູ່ນີ້ເດ້ ຢາເພິ່ນຢູ່ນີ້ເດ້ ແຕ່ວ່າເຮົາຊິເອົາມາປຸງໄດ້ບໍ່ເທົ່ານັ້ນແຫຼະ ເຮົາຊິເຂົ້າໃຈບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ລອງກິນໄປກ່ອນ. ອັນນີ້ແຫຼະຄວາມພິເສດຂອງເພິ່ນ. ອັນນັ້ນພະສູດກໍຈຶ່ງກ່ຽວກັບວ່າ ກ່ຽວກັບ ເວົ້າເລື່ອງສິນເນາະ ເວົ້າເລື່ອງສິນກ່ອນ. ພະວິໄນປິດົກເວົ້າເລື່ອງສິນ. ສິນນີ້ກຳຈັດອີ່ຫຍັງລະ? ກຳຈັດກິເລດຢ່າງຫຍາບ. ກິເລດຢ່າງຫຍາບເປັນຈັ່ງໃດ? ກິເລດທີ່ມັນອອກມາທາງປາກນີ້ນະ ກັບທາງກາຍນີ້ນະ ເອີ້ນວ່າກິເລດຫຍາບ. ວິຕິກຳມະກິເລດນີ້ນະ ທາງວາຈາ ອອກມາທາງກາຍເປັນຈັ່ງໃດ? ເວລາແນວບໍ່ດີນະ ກະທຸບຕີເນາະ ໜ້າດຳໜ້າແດງ ຍ່າງແຮງ ແບບນີ້. ຖ້າອອກທາງວາຈາກະປ້ອຍດ່າ ຕົວະໄປຊີ້ນະ ກິເລດແບບນີ້ນະ. ສິນນີ້ຮຽບຮ້ອຍນະ ພະພຸດທະເຈົ້າບັນຍັດສິນຂຶ້ນມາເພື່ອທຳລາຍກິເລດຢ່າງຫຍາບ ທີ່ອອກມາທາງກາຍວາຈານີ້. ບັດນີ້ຕໍ່ມາບັດນີ້ນະ ເລື່ອງສະມາທິເນາະ ພະສຸດຕັນຕະເວົ້າເລື່ອງສະມາທິ. ສະມາທິນີ້ກຳຈັດກິເລດແບບໃດ? ກິເລດຢ່າງກາງ ເອີ້ນວ່າປະລິຍຸດຖານະກິເລດ ມັນກຸ້ມຢູ່ ກຸ້ມລຸມຢູ່ໃນໃຈ. ພວກນິວອນນະ ນິວອນຫ້ານະ ກາມະສັດຖະນິວອນ ພະຍາປາທະນິວອນ ເປັນຕົ້ນນີ້ ທີ່ມັນກຸ້ມຢູ່ໃນໃຈນີ້ ມັນບໍ່ອອກມາເດ້ ມັນບໍ່ອອກມາທາງປາກທາງກາຍເດ້ ມັນກຸ້ມລຸມຢູ່ ຄືໄຟສຸມຂອນ ຄືໄຟຖ່ານນີ້ນະ ຄືເຜົາເຕົາຖ່ານນີ້ນະ ຮ້ອນຢູ່ຊັ້ນ. ສະນັ້ນນີ້ອາໄສສະມາທິຕົວນີ້ນະ ຜູ້ໃດມີສະມາທິ ຝຶກສະມາທິແລ້ວກໍເຮັດໃຫ້ນິວອນເຫຼົ່ານັ້ນສະຫງົບ. ຕັ້ງແຕ່ຄະນິກາສະມາທິ ອຸປາຈາລະສະມາທິ ອັບປະນາສະມາທິ ອັບປະນາສະມາທິນີ້ເຖິງຊານ ສາມາດຂົ່ມກິເລດພວກນິວອນນີ້ໄດ້ສະໜິດເລີຍ. ຄົມ ຄົມໄດ້ຕາມຕ້ອງການ. ຖ້າຍັງຢູ່ໃນຊານກະກິເລດບໍ່ເກີດຢູ່ ເປັນວິກຄຳພະນະປະຫານ ປະຫານກິເລດໄດ້ຍາວນານ. ບາດນີ້ນີ້ ພະອະພິທຳນີ້ກໍຄືໂຕເປັນປັນຍາ ກ່ຽວກັບປັນຍາ ໃຊ້ແນວໃດ? ໃຊ້ກຳຈັດກິເລດຢ່າງລະອຽດ. ກິເລດຢ່າງລະອຽດມັນນອນຢູ່ໃນຈິດໃນໃຈເຮົານີ້ນະ. ເພິ່ນອຸປະມາເໝືອນຂີ້ຝຸ່ນນ້ອຍໆ ທີ່ຢູ່ກົ້ນໄຫ ຂີ້ຝຸ່ນກົ້ນໄຫນະ ຫຼືຂີ້ຝຸ່ນຢູ່ທາງລົດ. ເຮົາເອົາມືຄົນ ຄົນນ້ຳນະ ຂີ້ຝຸ່ນກໍຈະຟຸ້ງຂຶ້ນມາ. ຄືທາງລົດຄືກັນນະ ຖ້າລົດບໍ່ແລ່ນກໍບໍ່ຝຸ່ນ ພໍລົດແລ່ນກໍຟຸ້ງຂຶ້ນມາ ແບບນີ້. ສະນັ້ນ ອະນຸໄສນີ້ເປັນກິເລດລະອຽດທີ່ນອນຢູ່ໃນຈິດໃນໃຈເຮົານີ້ ຕ້ອງອາໄສປັນຍາ. ປັນຍາລະດັບໃດລະ? ພວກວິປັດສະນາປັນຍາ ຕ້ອງຈະເລີນສະຕິປັດຖານ ຝຶກສະຕິ ຝຶກສະມາທິ ຝຶກປັນຍາ ໃຫ້ຮູ້ເທົ່າຮູ້ທັນມັນ ຮູ້ເທົ່າຮູ້ທັນ ຮູ້ກັນຮູ້ແກ້. ຜູ້ໃດຈະເລີນວິປັດສະນານະ ຈະກຳຈັດອະນຸໄສກິເລດ ກິເລດຈະລົດນ້ອຍຖອຍລົງ. ຜູ້ປະຕິບັດທຳຈະໄດ້ບັນລຸທຳໄວ ຈະພົ້ນທຸກໄວ ເປັນທາງຕົງທາງຊື່. ເຫັນບໍ່ລະ? ສະນັ້ນນີ້ ພະໄຕປິດົກຫັ້ນນະ ພະໄຕປິດົກນີ້ມີສາມນີ້ນະ ພະວິໄນ ພະສູດ ພະອະພິທຳ. ກ່າວເພື່ອພະພຸດທະເຈົ້າບັນຍັດຂຶ້ນມາກຳຈັດກິເລດນີ້ແຫຼະ. ກິເລດມັນມີສາມເດ້. ພະວິໄນກໍກຳຈັດ ກ່ຽວກັບສິນກໍກຳຈັດກິເລດຢ່າງຫຍາບ ທີ່ອອກມາທາງກາຍວາຈາ. ພະສຸດຕັນຕະກ່ຽວກັບສະມາທິ ກຳຈັດກິເລດຢ່າງກາງ ເອີ້ນວ່າປະລິຍຸດຖານະກິເລດ ມັນກຸ້ມລຸມຢູ່ໃນໃຈນີ້. ແລ້ວກະປັນຍາ ພະອະພິທຳປິດົກກໍຄືປັນຍາ ກຳຈັດກິເລດຢ່າງລະອຽດກໍຄືອະນຸໄສກິເລດທີ່ມັນນອນຢູ່ໃນຈິດໃຈ. ມີຢາສາມເນາະ ມີໂລກສາມໂລກ ໃຊ້ຢາສາມຂະໜາດ ເນີ້ຍ ມີຊະນີ້. ພະພຸດທະເຈົ້າຫຍໍ້ໃຫ້ນະ ມື້ອື່ນມື້ຮືນີ້ແຫຼະ ໂອວາທະປາຕິໂມກເພິ່ນຫຍໍ້ໄວ້ແລ້ວ. ສຳລັບຄົນທີ່ມີອຸປະນິໄສປັດໄຈ ຟັງແຄ່ສາມຢ່າງນີ້ກໍບັນລຸແລ້ວ. ແຕ່ວ່າພວກເຮົານີ້ກໍຕ້ອງອາໄສຟັງແລ້ວຟັງອີກ. ວິທີປະຕິບັດເຮັດຈັ່ງໃດ? ປະຕິບັດສິນ ສະມາທິ ປັນຍາເຮັດຈັ່ງໃດ? ໄຕສິກຂານີ້ ເບື້ອງຕົ້ນຮັກສາສິນຊະກ່ອນ. ເບື້ອງຕົ້ນນະ ຮັກສາສິນໃຫ້ດີ ໃຫ້ບໍລິສຸດ. ສິນ 5 ກໍໄດ້ ສິນ 8 ກໍໄດ້ ສິນ 10 ສິນ 227 ຕ້ອງຮັກສາສິນໃຫ້ດີ ເພາະສິນນີ້ເປັນພື້ນ ເປັນບາດ ເປັນບາດ ເປັນພື້ນ ອຸປະມາເໝືອນແຜ່ນດິນ. ສັບພະສິ່ງທັງຫຼາຍຈະຢູ່ໄດ້ກໍຍ້ອນມີແຜ່ນດິນ. ຄົນ ສັດ ຕົ້ນໄມ້ ຈະເກີດຂຶ້ນມາໄດ້ຕ້ອງອາໄສແຜ່ນດິນຈຶ່ງຈະຢູ່ໄດ້. ສະນັ້ນຄຸນນະທຳຊັ້ນສູງ ຂັ້ນສູງ ຂັ້ນສູງມີຫຍັງແດ່ລະ? ເວົ້າເລື່ອງສະມາທິກັບຊານອະພິນຍາ ຈະເກີດໄດ້ຕ້ອງອາໄສສິນເປັນພື້ນ ເປັນເຄື່ອງຮອງຮັບ. ມັກຜົນນິບພານກໍຕ້ອງອາໄສສິນຄືກັນ. ຖ້າຂາດສິນແລ້ວ ປະຕິບັດທຳບໍ່ຂຶ້ນ ບໍ່ໄດ້. ຊິເຮັດຕຶກໃຫຍ່ຕຶກສູງ ຖ້າບໍ່ໄດ້ຕອກເຂັມ ບໍ່ມີພື້ນຖານດີກໍຊຸດ ຊຸດເລີຍ ພັງເພ ລົ້ມລະເນລະນາດ. ສະນັ້ນເນາະ ສິນນີ້ຈຶ່ງສຳຄັນເດ້. ສິນຕົວນີ້ໄດ້ແກ່ສີລະນະ ເປັນເຄື່ອງຮອງຮັບຄຸນນະທຳ ຄືຊານອະພິນຍາມັກຜົນ. ຢູ່ໃນວິສຸດທິເພິ່ນວ່າຈັ່ງໃດລະ? ສີລະວິສຸດທິນະ. ຄູບາອາຈານເພິ່ນ ໂບຮານອາຈານເພິ່ນຈະບອກຕະຫຼອດ ໃຫ້ສະແດງອາບັດເດີ ຊຳລະສິນຢູ່ເລື້ອຍໆ ຊຳລະສິນເດ້. ຊິໄປປະຕິບັດທຳກໍຕ້ອງຊຳລະສິນ ສະແດງອາບັດ. ຖ້າຕ້ອງອາບັດສັງຄາທິເສດກໍຕ້ອງເຂົ້າປະລິວາດ ຊຳລະສິນຊະກ່ອນ ຈັ່ງໄປປະຕິບັດ. ບໍ່ຊັ້ນມັນກໍປະຕິບັດບໍ່ຄືນ ມັນຂ້ອງເດ້ ມັນຂ້ອງ. ພວກອາບັດທັງຫຼາຍນີ້ມັນເປັນອັນຕະລາຍິກະທຳ ມັນຂວາງ ມັນຂວາງສະຫວັນ ຂວາງພະນິບພານ. ມັນຕ້ອງຊຳລະໃຫ້ຈິດໃຈປອດໂປ່ງ ບໍ່ຂ້ອງບໍ່ຄາ. ເວລາປະຕິບັດ ສະພາວະທຳຈຶ່ງຈະເກີດ. ໃນທີ່ສຸດນີ້ນະ ຈະສິກນີ້ນະ ພິ່ນກໍຕ້ອງໃຫ້ສະແດງອາບັດຊຳລະກ່ອນ. ຖ້າເຈົ້າມີອາບັດນ້ອຍ ເຈົ້າມາສະແດງອາບັດສາກ່ອນຄ່ອຍສິກ. ຖ້າເຈົ້າມີອາບັດໃຫຍ່ ເຊັ່ນ ສັງຄາທິເສດ ເຈົ້າໄປເຂົ້າກຳກ່ອນ ເຂົ້າບໍລິວາດສາກ່ອນ ຄ່ອຍສິກ. ໂອ້ ປານນັ້ນພຸ້ນເນາະ. ເພິ່ນຍັງເວົ້າວ່າ ຄົນທີ່ມີອາບັດຕິດໂຕ ສິກຂາລະເພດໄປກໍບໍ່ຂຶ້ນບໍ່ເກີດ. ມັນຕາມເຜົາຕາມໄໝ້ ຕາມທຳລາຍ ຕາມຂັດຕາມຂວາງ. ບໍ່ແມ່ນທຳມະດາເດ້ ບໍ່ແມ່ນແຕ່ວ່າປະຕິບັດທຳເດ້ ທາງໂລກກໍຍັງບໍ່ຈະເລີນວ່າຊັ້ນ. ສະນັ້ນກໍຕ້ອງໃຫ້ຄວາມສຳຄັນເນາະ ເລື່ອງນີ້. ສີລະວິສຸດທິ ເມື່ອສິນບໍລິສຸດແລ້ວເປັນຈັ່ງໃດຕໍ່ໄປ? ຈິດຕະວິສຸດທິ ນີ້ ເມື່ອສິນບໍລິສຸດແລ້ວ ຈິດກໍບໍລິສຸດໄປນຳເດ້. ເມື່ອຈິດມັນບໍ່ມີເຄື່ອງຂ້ອງ ຈິດໃຈມັນກໍປອດໂປ່ງ. ປະຕິບັດສະມະຖະກໍມີສະມາທິດີ, ປະຕິບັດຈະເລີນວິປັດສະນາກໍສະຕິສຳປະຊັນຍະເກີດດີ ເກີດຂຶ້ນ ພັດທະນາ ເປັນຈັ່ງຊີ້. ສະນັ້ນໄດ້ຕ້ອງຊຳລະຈິດຕະວິສຸດທິ ແລ້ວກໍທິດຖິວິສຸດທິ ກໍຊຳລະຈິດ ຊຳລະຄວາມເຫັນຕົງ ເປັນສຳມາທິດຖິ ແລ້ວກໍພັດທະນາໄປເລີຍບັດນີ້ນະ ຮອດມັກຮອດຜົນຮອດນິບພານ. ສະນັ້ນສິນຈຶ່ງສຳຄັນນະ ສາມາດກຳຈັດກິເລດໄດ້. ແລ້ວກໍສິນນີ້ກໍໄດ້ຄວາມ ຄົນເຮົານີ້ນະມີສາມຢ່າງ ກາຍ ວາຈາ ໃຈ. ສິນນີ້ໄດ້ແຄ່ສອງ ກາຍ ວາຈາ. ຄຸມໄດ້ກາຍກັບວາຈາ ເຫຼືອໃຈ ເຫຼືອໃຈ ເຫຼືອໃຈ. ບັດນີ້ເຮັດຈັ່ງໃດລະ? ຕ້ອງອາໄສສະມາທິ ອາໄສປັນຍາ. ຝຶກສະມາທິ ໃຫ້ມີສະມາທິ ຕັ້ງແຕ່ຂະນິກະສະມາທິ ຄວາມສະຫງົບຊົ່ວຄາວ, ອຸປະຈາລະສະມາທິ ສະມາທິນີ້ສະຫງົບຍາວນານ, ແລ້ວກໍອັບປະນາສະມາທິ ສະມາທິແນບແໜ້ນ. ນີ້ ສາມາດກຳຈັດກິເລດຢ່າງກາງ ຄືວ່ານິວອນກິເລດນີ້ໄດ້ ເອົາຢູ່ວ່າຊະໄປ. ຖ້າເຖິງອະນຸໄສນີ້ຕ້ອງໃຊ້ວິປັດສະນາປັນຍາ ເປັນອັນນີ້ ວິທີປະຕິບັດນະ. ສະນັ້ນເມື່ອເຮົາຈະປະຕິບັດທຳຕ້ອງ ລະເວົ້າຫຍໍ້ໆກໍໄດ້ ສິນທຳກໍຊີ້ກໍໄດ້ ຮັກສາສິນແລ້ວກໍປະຕິບັດທຳ. ລະດູນີ້ແມ່ນລະດູປະຕິບັດທຳເດ້. ເວລາຈະມາປະຕິບັດທຳ ເພິ່ນກໍໃຫ້ສິນກ່ອນ ຮັກສາສິນຫ້າ ຫຼື ສິນແປດ. ແມ້ແຕ່ໃຫ້ທານນະ ກໍຕ້ອງຮັກສາສິນກ່ອນເດ້. ເພິ່ນບອກວ່າຖ້າຄົນບໍ່ມີສິນນີ້ ເວລາໃຫ້ທານ ອານິສົງນ້ອຍ. ຜູ້ຮັບທານບໍ່ມີສິນກໍອານິສົງນ້ອຍ. ເຫັນບໍ່ລະ? ສິນນີ້ສຳຄັນ, ແມ້ແຕ່ໃຫ້ທານຍັງຕ້ອງສະມາທານສິນກ່ອນ. ເຮົາສັງເກດບໍ່ ເວລາຈະໃຫ້ທານກໍຕ້ອງສະມາທານສິນກັບມາກ່ອນ, ໃຫ້ມີສິນສະເພາະ. ບໍ່ມີສິນສະເໝີ, ບໍ່ມີສິນຕະຫຼອດ, ກໍຂໍໃຫ້ມີສິນສະເພາະຕອນເຮັດບຸນນັ້ນແຫຼະ. ເພິ່ນບອກວ່າ ທານນີ້ນະ ທານນີ້ບໍ່ມີສິນອ້ອມນີ້ນະ ລ້ອມນີ້ນະ ບຸນກຸສົນບໍ່ຮຸ່ງເຮືອງ ບໍ່ເຮືອງຮຸ່ງວ່າຊີ້. ທານບໍ່ມີສິນລ້ອມ ບຸນກຸສົນບໍ່ເຮືອງຮຸ່ງ ເພິ່ນວ່າຊີ້. ໄຮ່ນາບໍ່ມີຮົ້ວ ງົວຄວາຍຊິຢຽບຍ່ຳ ຊິກັດກິນເຂົ້າກ້າ ຕາຍສຽງບໍ່ຫຼໍ່ ວ່າຊີ້. ສະແດງວ່າໄຮ່ນານີ້ຕ້ອງມີຮົ້ວເດ້ນີ້. ຖ້າບໍ່ມີຮົ້ວນີ້ ງົວມາກິນບໍ່ເດ້ ຄວາຍກິນບໍ່ເດ້. ສະນັ້ນສິນກໍຄືກັນເດ້. ການໃຫ້ທານຖ້າບໍ່ມີສິນເປັນຮົ້ວອ້ອມໄວ້ນີ້ນະ ບຸນກຸສົນບໍ່ຈະເລີນ. ເພິ່ນເວົ້າເຖິງຂະໜາດນັ້ນເດ້. ສະນັ້ນສິນນີ້ສຳຄັນເດ້ເນາະ ສຳຄັນ ຕ້ອງຮັກສາໃຫ້ດີ. ເພິ່ນວ່າຈັ່ງໃດລະ? ທານັງ ທະດັນຕຸ ສັດທາຍະ ໃຫ້ທານດ້ວຍສັດທາ. ສີລັງ ລັກຂະຕຸ ສັບພະທາ ຮັກສາສິນຕະຫຼອດ. ພາວະນາພິລະຕາ ໂຫນຕຸ ຈົ່ງຍິນດີໃນການຈະເລີນເມດຕາພາວະນາ. ບັນໄດສາມຂັ້ນ ທານ ສິນ ພາວະນາ. ຫຼືວ່າເຮົາຈະເລີ່ມດ້ວຍສິນ ສະມາທິ ປັນຍາກໍໄດ້. ສິນ ສະມາທິ ປັນຍາ ຫຼືໄຕສິກຂາ ພາໄປໃສລະ? ພາໄປສະຫວັນ ພາໄປນິບພານ. ເຮົາເນັ້ນໄຕສິກຂານີ້ນະ ເນັ້ນສິນ ສະມາທິ ປັນຍານີ້ນະ. ເຮົາບໍ່ສາມາດຈະຮູ້ທຳມະເລິກເຊິ່ງກໍບໍ່ເປັນຫຍັງ ເອົາສິນ ສະມາທິ ປັນຍາ. ສິນເຮັດຈັ່ງໃດ ຮັກສາແນວໃດ? ຮັກສາຈັ່ງໃດ? ຮັກສາສິນ ຮຽນເອົາ. ມີຈັກຂໍ້? ມີຫ້າຂໍ້. ຂໍ້ໃດແດ່? ວ່າຈັ່ງໃດແດ່? ຫ້າມແນວໃດແດ່? ຮຽນໃຫ້ມັນຮູ້ ແລ້ວກະໝັ່ນໄຫວ້ພະ ຈະເລີນເມດຕາພາວະນາ ປະຕິບັດທຳ. ແບບນີ້ກໍພໍໄດ້ເດ້ ແມ່ນບໍ່ລະ? ສິນ ສະມາທິ ປັນຍານີ້ ຮູ້ແຄ່ນີ້ກໍພາໄປສະຫວັນນິບພານໄດ້ແລ້ວເດ້. ບາງຄັ້ງບາງຄົນອາດຈະຍັງວ່າ ໂອ້ ຍາວໂພດບໍ ຍັງຍາກຢູ່ ເອົາຂໍ້ດຽວກໍໄດ້ ເອົາຕົວດຽວ ຫຍໍ້ລົງຕົວດຽວນະ ກໍໄດ້. ພະພຸດທະເຈົ້າເພິ່ນກໍຫຍໍ້ໃຫ້ເດ້ ເພິ່ນຫຍໍ້ໃຫ້ຄືກັນ ຕົວດຽວວ່າຊັ້ນ ອັບປະມາທະທຳ ອັບປະມາທະທຳ ຄືຄວາມບໍ່ປະໝາດ. ຄວາມບໍ່ປະໝາດຄືຫຍັງ? ຄືມີສະຕິ ມີສະຕິ ຄືບໍ່ປະໝາດ ລະລຶກຮູ້ສຶກໂຕຢູ່. ເອົາຕົວດຽວນີ້ກໍໄດ້ນະ ມີສະຕິ ຮູ້ສຶກໂຕຢູ່ກັບປັດຈຸບັນ ຢູ່ກັບລົມຫາຍໃຈ ຢູ່ກັບອິລິຍາບົດນ້ອຍ ອິລິຍາບົດໃຫຍ່ນີ້ນະ ມີສະຕິຢູ່ກັບໂຕ ເຮັດວຽກເຮັດງານກໍມີສະຕິໃນການເຮັດ ເຮັດອີ່ຫຍັງກໍໃຫ້ມີສະຕິ ຫຼືມີສະຕິໃນການເຮັດອີ່ຫຍັງທຸກຢ່າງ ຫຼືວ່າເຮັດອີ່ຫຍັງທຸກຢ່າງມີສະຕິ ເອົາຕົວດຽວນີ້ນະ. ໃນສະໄໝກ່ອນມີລູກເສດຖີ ລູກເສດຖີໄປບວດເປັນພະ ບັດນີ້ໄປບວດແລ້ວເປັນຈັ່ງໃດລະ? ອັນນີ້ກໍຜິດ ອັນນີ້ກໍຜິດ ອຸປັດຊາອາຈານເຮັດອັນນີ້ຜິດເດ້ ອັນນີ້ກໍຜິດ ອັນນີ້ກໍຜິດ ຜິດ ຜິດ ໂອ້ຍ ຕາຍ ສິນ 227 ຂໍ້ ເຮັດຈັ່ງໃດນໍບາດນີ້ເນາະ? ຢຽດແຂ້ງຢຽດຂາບໍ່ໄດ້ວ່າຊັ້ນ ຢຽດມືບໍ່ໄດ້ເລີຍ ສາສະໜານີ້ນະ. ເຮົາກໍດຽວວ່າຊິບວດແລ້ວເພື່ອພົ້ນທຸກ ມັນທຸກຕື່ມຕົວະ ວ່າຊັ້ນເດ. ເປັນຈັ່ງຊີ້ນີ້ສິກດີກວ່າ ສິນຫຼາຍໂພດ ຫຼາຍໂພດສິນນີ້ນະ ບໍ່ໄຫວລະ ໄປຂໍສິກດີກວ່າ. ອຸປັດຊາອາຈານເນາະ ຮູ້ຂ່າວ ເປັນຈັ່ງໃດຄືວ່າບໍ່ໄປຮຽນໜັງສື ເປັນຫຍັງຄືບໍ່ໄຫວ້ພະສວດມົນ? ຂ້ານ້ອຍຢາກສິກ. ເປັນຫຍັງຂ້ອຍຢາກສິກລະ? ບໍ່ໄຫວແລ້ວຂ້ານ້ອຍ ສິນຫຼາຍໂພດ ຮັກສາບໍ່ໄຫວຂ້ານ້ອຍ. ຮັກສາບໍ່ໄຫວວ່າຊັ້ນ. ພຸດທະເຈົ້າເພິ່ນຮູ້ເດ້ແມ່ນ ໂອ້ ອົງນີ້ຕ້ອງໃຊ້ຢາໃໝ່ແລ້ວ ອົງນີ້ນະ ໃຈບໍ່ເຖິງນະ ໃຈບໍ່ເຖິງ. ເອົານ້ອຍໆ ຄືພໍ່ນີ້ລະ ຄືພໍ່ແມ່ປ້ອນລູກນີ້ລະ ມັນໂຕປາກນ້ອຍກໍປ້ອນຄຳນ້ອຍໆຊະ ເອົາຊີ້ຊະ ວ່າຊັ້ນ ເພິ່ນວ່າ ຖ້າວ່າມັນຫຼາຍ ເອົາຂໍ້ດຽວໄດ້ບໍ່? ໂອ້ ໄດ້ແທ້ ວ່າຊີ້ເດ້ ເພິ່ນວ່ານະ ຂໍ້ດຽວກໍໄດ້ຫັ້ນແຫຼະ ຂ້ານ້ອຍ ອັນນີ້ບາດ 227 ຂໍ້ ຂ້ານ້ອຍກໍບໍ່ໄຫວແລ້ວ ຂໍ້ດຽວນີ້ສະບາຍ ຂ້ານ້ອຍໄດ້ ຂ້ານ້ອຍໄດ້. ເພິ່ນກໍເລີຍສອນນະ ໃຫ້ເບິ່ງຈິດເດີ ຮັກສາຈິດວ່າຊັ້ນ ເບິ່ງຈິດເຈົ້າຂອງ ຢ່າໃຫ້ມັນຄິດ ຢ່າໃຫ້ມັນຄິດມົ້ວ ຢ່າໃຫ້ມັນຄິດຊົ່ວ ໃຫ້ມີສະຕິຢູ່ ລະວັງ ບໍ່ໃຫ້ຄິດແນວບໍ່ດີບໍ່ງາມ. ລາວກໍໄປ ເພິ່ນກໍໄປນັ່ງສັນເຂົ້າ ແລ້ວກໍນັ່ງເບິ່ງຈິດເບິ່ງໃຈເຈົ້າຂອງ. ທີ່ແທ້ແລ້ວມັນເປັນກຳມະຖານອັນນີ້ນະ ຈິດຕານຸປັດສະນາສະຕິປັດຖານ ເນຍ ເບິ່ງເນຍ ຈິດຄິດອີ່ຫຍັງເນຍ ກໍໃຫ້ຮູ້ນີ້ນະ ຄິດບໍ່ດີກໍໃຫ້ຮູ້ເນາະ ຈິດມີລາຄະ ຈິດມີໂທສະ ຈິດມີໂມຫະ ຈິດຄິດອີ່ຫຍັງໃຫ້ຮູ້ ມີສະຕິ ຮູ້ນຳກົ້ນ ຕິດຕາມໄປນີ້ນະ ມັນໄປໃສກໍໄປນຳນີ້ນະ ເອົາໄປໃສ ເອົາ ຈີ້ໄປນີ້ນະ. ໂອ້ ຄັກເວີຍ ມ່ວນວ່າຊັ້ນ ເພິ່ນວ່າມ່ວນຫຼາຍເນາະ ຫຼາຍອັນລະບໍ່ໄຫວແມ່ນບໍ່ລະ? ຕົວດຽວນີ້ສະບາຍວ່າຊັ້ນ ເບິ່ງ ໂອ້ ຈັ່ງຊີ້ກໍເປັນຕາບວດແລ້ວບໍ ວ່າຊັ້ນເດ. ປະຕິບັດໄປປະຕິບັດມາບັນລຸເປັນພະອະລະຫັນຊ້ຳ ຂໍ້ດຽວ ຂໍ້ດຽວເດ້. ເອົາ ເປັນຫຍັງພຸດທະເຈົ້າຫຍໍ້ວ່າຈັ່ງໃດລະ? ຊິຍົກຕົວຢ່າງໃຫ້ເນາະ ອັບປະມາໂທ ເຕສັງ ທຳມານັງ ອັກຂະມັກຂາຍະຕິ. ອັບປະມານະ ຄວາມບໍ່ປະໝາດ ພະພຸດທະເຈົ້າວ່າເປັນຍອດ ເປັນຍອດແຫ່ງທຳທັງຫຼາຍ. ໂອ້ ເບິ່ງດູ ຄວາມບໍ່ປະໝາດນີ້ເປັນຍອດແຫ່ງທຳທັງຫຼາຍ. ສະຫຼຸບແລ້ວເພິ່ນຫຍໍ້ລົງມາ ທຳມະທີ່ເພິ່ນສະແດງໄວ້ 45 ພັນສາ ຫຼືວ່າ 84,000 ພະທຳມະຂັນ ຫຍໍ້ລົງມາໜຶ່ງ ຄືຄວາມບໍ່ປະໝາດໂຕດຽວ. ຄວາມບໍ່ປະໝາດເຮັດຈັ່ງໃດ? ມີສະຕິຢູ່ກັບໂຕ ຢູ່ກັບປັດຈຸບັນ ແບບນີ້ ໂຕດຽວ ຄຸມໝົດເລີຍ. ເພິ່ນກໍເລີຍບອກວ່າ ເໝືອນຮອຍຕີນສັດ. ຮອຍຕີນຊ້າງນີ້ເປັນຮອຍໃຫຍ່ ໃຫຍ່ກວ່າໝູ່. ຕີນສັດໃນໂລກນີ້ກໍສູ້ຕີນຊ້າງບໍ່ໄດ້. ຕີນຊ້າງນີ້ໃຫຍ່ກວ່າໝູ່. ທຳມະພຸດທະເຈົ້າກໍເໝືອນກັນ. ທັງໝົດທັງມວນນີ້ ເພິ່ນບອກວ່າ ຄວາມບໍ່ປະໝາດເປັນໃຫຍ່ກວ່າໝູ່. ສະນັ້ນເຮົາເດັດຍອດເລີຍເນາະ, ເອົາຍອດໄປເລີຍ ຄືຄວາມບໍ່ປະໝາດໂຕດຽວ. ມີສະຕິ ເຮັດອີ່ຫຍັງກໍມີສະຕິ ຈະຍ່າງ ຈະຢືນ ຈະນັ່ງ ຈະນອນ ຈະເຮັດຫຍັງກໍມີສະຕິ ຈະເວົ້າຈະຈາກໍມີສະຕິ ຈະຄິດກໍມີສະຕິ ມີສະຕິຄືອົງນີ້ແຫຼະ. ເພິ່ນໄດ້ເປັນພະອະລະຫັນແລ້ວເດ້ ອົງນີ້ນະ. ມັນບໍ່ຄືກັນກັບຫຍັງ ອັດທະຍາໄສຄົນນັ້ນນະ ບໍ່ຄືກັນ. ສະນັ້ນທຳມະພຸດທະເຈົ້າເນາະ ຫຼາຍ ວ່າຫຼາຍກໍຫຼາຍ ວ່າໜ້ອຍກໍໜ້ອຍເດ້. ຂອງໜ້ອຍໆນະ ຂອງສັ້ນໆ ສະມາຍາວຍວດຍິ່ງ ຍວດຍິ່ງແທ້ ສະມາສັ້ນງ່າຍດາຍ. ຜູ້ໃດຮູ້ໄດ້ເວົ້າສູ່ກັນຟັງ ເທວະດາອິນພົມຈະຍົກມືຍໍຍ້ອງ. ເວົ້າສັ້ນກໍສັ້ນ ເວົ້າຍາວກໍຍາວນະ. ເອົານີ້ນະ ເອົາສາມກໍໄດ້ ເອົາໜຶ່ງກໍໄດ້ເດີ້. ແພ 3 ວາ ຂີ່ຂ້າມສະໝຸດ ສຸດທາງເດີນ ຂ້າມຝັ່ງເຖິງບ້ານ ລົງເຮືອໄວ້ ຖິ້ມແພລອຍລ່ອງ ຂ້າມຂຶ້ນຫ້ອງ ເນົ່າບ້ານຢູ່ເຢັນ. ແພ 3 ວາ ແພ 3 ວານີ້ນະ ຄືແພໄມ້ໄຜ່ນີ້ນະ. ແພ 3 ວານີ້ໄດ້ແກ່ ສິນ ສະມາທິ ປັນຍາ ສາມາດຂີ່ຂ້າມສະໝຸດ ຄືໂອຄະສົງສານ ໂອຄະສົງສານກິເລດ ຂີ່ຂ້າມສະໝຸດໄປຂ້າມຝັ່ງເຖິງບ້ານ ຈາກຝັ່ງໂລກິຍະຮອດໂລກຸດຕະລະ. ລົງເຮືອໄວ້ ຖິ້ມແພລອຍລ່ອງ ຖິ້ມຊະແພ. ພໍເປັນພະອະລະຫັນແລ້ວກໍຖິ້ມຊະ ລະບຸນລະບາບ ລະບາລະມີທຸກຢ່າງນີ້ເປັນອຸປະກອນ ເປັນຄືເຮືອຄືແພ ພໍເຖິງຝັ່ງແລ້ວຖິ້ມເລີຍ ບໍ່ຕ້ອງໄປຕິດເດ້. ໄປຕິດບຸນຕິດກຸສົນຕິດບາລະມີກໍບໍ່ບັນລຸເດ້. ຂ້າມຂຶ້ນຫ້ອງເນົ່າບ້ານຢູ່ເຢັນ ເຖິງພະນິບພານ ນິບພານັງປະລະມັງສຸຂັງ ບາດນີ້ຈົບ. ແພ 3 ວານະ ຄືສິນ ສະມາທິ ປັນຍານີ້ນະ ສາມາດຂີ່ຂ້າມມະຫາສະໝຸດຄືກິເລດໄດ້. ຫຼືວ່າເອົາລຳດຽວໄດ້ບໍ່ລະ? ແພລຳດຽວຄືສະຕິ ຫຼືວ່າອັບປະມາທະທຳ. ອັບປະມາໂທ ອະມະຕັງປະທັງນີ້ນະ ຄວາມບໍ່ປະໝາດເປັນທາງບໍ່ຕາຍ ເປັນທາງພະນິບພານ. ຄຳວ່າອະມະຕະກໍຄືພະນິບພານເດ້. ຄວາມບໍ່ປະໝາດເປັນທາງພະນິບພານນະ ໄປຮອດພະນິບພານນະ. ແຕ່ວ່າຄວາມປະໝາດລະ? ປະມາໂທ ມັດຈຸໂນປະທັງ ຄວາມປະໝາດເປັນທາງແຫ່ງຄວາມຕາຍ. ຄົນຕາຍເຮັດອີ່ຫຍັງໄດ້ບໍ່ລະ? ເຮັດຄຸນງາມຄວາມດີໄດ້ບໍ່? ເຮັດບຸນໄດ້ບໍ່? ບໍ່ໄດ້. ເຮັດວຽກເຮັດງານໄດ້ບໍ່? ບໍ່ໄດ້ ບໍ່ໄດ້ຈັກຢ່າງ. ສະນັ້ນຄົນປະໝາດກໍຄືກັນ. ຄົນປະໝາດນີ້ກໍບໍ່ໃຫ້ທານ ບໍ່ຮັກສາສິນ ບໍ່ຈະເລີນເມດຕາພາວະນາ ບໍ່ຂົນຂວາຍໃນການສັ່ງສົມບຸນບາລະມີເລີຍ. ຕາຍທັງເປັນ ເວົ້າຈັ່ງຊີ້ຊະ ຕາຍທັງເປັນເລີຍ. ສະນັ້ນເນາະ ໂຕດຽວເລີຍ ອັບປະມາໂທ ມັດຈຸໂນປະທັງ ປະມາໂທ ມັດຈຸໂນປະທັງເນາະ. ຄວາມປະໝາດເປັນທາງຄວາມຕາຍ. ຖ້າບໍ່ປະໝາດແລ້ວກໍບໍ່ຕາຍ ເປັນອະມະຕະໄປຮອດພະນິບພານວ່າຊີ້. ບໍ່ຕາຍຈາກຄຸນງາມຄວາມດີ ບໍ່ຕາຍຈາກບຸນຈາກກຸສົນ ສ້າງສົມບຸນບາລະມີໄປ ເຖິງພະນິບພານແລ້ວກໍບໍ່ຕາຍແລ້ວບັດນີ້. ເພາະພະນິບພານນີ້ດັບເລີຍເດ້ ດັບອາສະວະ ດັບກິເລດເດ້ ບໍ່ຕ້ອງເກີດ. ເມື່ອບໍ່ເກີດກໍບໍ່ຕາຍ ຈັ່ງຊີ້ນະ. ກໍໄດ້ຫຍໍ້ໃຫ້ຟັງຈັ່ງຊີ້ເນາະ. ພວກເຮົາມັນພວກກິເລດເຮົາກໍໜາ ປັນຍາເຮົາກໍນ້ອຍ ເຮົາກໍຮຽນພະໄຕປິດົກແບບຫຍໍ້ໆນະ. ແລ້ວພະພຸດທະເຈົ້າໄດ້ຕັດໄວ້ຈັ່ງຊີ້ເດ້ ຜູ້ໃດຊົງຈຳທຳມະຂໍ້ໃດໄວ້ນະ ທຳມະຂໍ້ນັ້ນຈະເປັນປັດໄຈໄດ້ບັນລຸທຳໝົດເລີຍ. ເຮົາບໍ່ມີເວລາຊິມາສຶກສາຫຼາຍ ເຮົາກໍເອົາຂໍ້ໃດຂໍ້ໜຶ່ງ ຄືພະລາຊາເນາະ ອະນິດຈາ ວັດຕະສັງຂາລາ ເທົ່ານີ້ນະ ແມ່ນບໍ່? ເປັນປັດໄຈໄດ້ບັນລຸທຳ. ພຸດທະເຈົ້າສະແດງທຳກໍສະແດງບົດນີ້. ພະພຸດທະເຈົ້າຕອນນັ້ນເປັນພະອິນນະ ເພິ່ນສະແດງທຳອະນິດຈາ ວັດຕະສັງຂາລາ ເພາະເພິ່ນມາເປັນພຸດທະເຈົ້າ ເພິ່ນກໍສະແດງອັນເກົ່ານີ້ແຫຼະ ໄດ້ບັນລຸຈ້ອຍ. ທຳມະພຸດທະເຈົ້ານີ້ນະ ທຸກຂໍ້ເດີ້ ເປັນໄປເພື່ອລົດລະເລີກກິເລດ ເປັນໄປເພື່ອທຳລາຍກິເລດ ເພື່ອທຳລາຍວັດຕະ. ສະນັ້ນເອົາບ່ອນໃດບ່ອນໜຶ່ງກໍໄດ້. ຄືມະຫາສະໝຸດນີ້ນະ ເວລາເຮົາໄປທ່ຽວນີ້ ເຮົາໄປເບິ່ງໜ້ອຍໜຶ່ງ ເວລາເຮົາກໍໄປຄຸຍເດີ້ ຂ້ອຍໄປເຫັນແລ້ວທະເລນະ ເຫັນແລ້ວບໍ່ທະເລນະ ເຫັນເບິດແລ້ວບໍ່? ບໍ່ ເຫັນໜ້ອຍໜຶ່ງ ກໍຖືວ່າເຫັນແລ້ວ. ໝາຍຄວາມວ່າທຳມະພຸດທະເຈົ້ານີ້ ເຮົາເອົາຂໍ້ໃດຂໍ້ໜຶ່ງນະ ໃຫ້ຊຳນານ ຈະເປັນປັດໄຈໄດ້ບັນລຸທຳແນ່ນອນ. ເອົາເນາະ ເອົາສະຫຼຸບຊະບັດນີ້ນະ ເພິ່ນບອກວ່າເວລາໜ້ອຍລະ. ຜູ້ໃດໄດ້ເຮັດພະໄຕປິດົກກໍດີ ໄດ້ຟັງກໍດີ ໄດ້ສຶກສາ ໄດ້ອົບຮົມ ໄດ້ສະໜັບສະໜູນກໍດີ ຊື່ວ່າໃຫ້ທຳມະເປັນທານ. ສັບພະທານັງ ທຳມະທານັງ ຊິນາຕິ. ໃຫ້ທຳມະເປັນຖານຊະນະການໃຫ້ທັງປວງ ເປັນປັດໄຈໃຫ້ໄດ້ເປັນຜູ້ມີສະຕິສະມາທິ ມີປັນຍາ ເປັນປັດໄຈໃຫ້ໄດ້ບັນລຸມັກຜົນນິບພານ. ນີ້ ລົງທ້າຍດ້ວຍແບບນີ້ເດ້. ຜູ້ໃດອ່ານທຳມະກໍດີ ຟັງທຳມະກໍດີ ສະແດງທຳກໍດີ ສະໜັບສະໜູນທຳມະກໍດີ ພະໄຕປິດົກນີ້ນະ ເຮັດໃຫ້ໄດ້ບັນລຸໝົດທຸກຄົນເລີຍ. ໃນວິມຸດຕາຍະນະສູດແຮ່ງຕັດໄວ້ລະອຽດເລີຍເດ້. ເຮັດໃຫ້ໄດ້ບັນລຸທຳຫ້າຢ່າງ ໜຶ່ງ ສະແດງທຳ ສອງ ຟັງທຳ ສາມ ໄຫວ້ພະສູດມົນ ສີ່ ພິຈາລະນາທຳ ຫ້າ ປະຕິບັດທຳ. ເຮັດຫ້າຢ່າງນີ້ໄດ້ບັນລຸທຳ. ສະນັ້ນເນາະ ອັນທີ່ພວກເຮົານີ້ ຄູບາອາຈານທີ່ເຮັດພະໄຕປິດົກກໍດີ ທີ່ສະໜັບສະໜູນກໍດີ ໄດ້ຟັງໄດ້ອ່ານກໍດີ ໄດ້ສູດສາທະຍາຍກໍດີ ລ້ວນແຕ່ເປັນປັດໄຈໄດ້ບັນລຸມັກຜົນນິບພານທັງສິ້ນເລີຍ. ທ່ານຂໍອະນຸໂມທະນາ ເນື່ອງຈາກເວລາໝົດເນາະ ໝົດເວລາ ກໍຂໍອຳນາດບຸນກຸສົນທີ່ພວກເຮົາທັງຫຼາຍໄດ້ພ້ອມຈິດພ້ອມໃຈກັນເຮັດພະໄຕປິດົກຕັ້ງແຕ່ຕົ້ນມາ ຈົນມາຮອດມື້ນີ້ ເປັນເວລາ 10 ກວ່າປີ 16 ປີ ສຳເລັດລົງແລ້ວ. ແຕ່ວ່າເຮັດຈັ່ງໃດອະ ພະໄຕປິດົກຈັກມາຢູ່ກັບເຮົາອະ? ຕອນນີ້ພະໄຕປິດົກຢູ່ປຶ້ມພຸ້ນດຽວນີ້ນະ. ເຮັດຈັ່ງໃດພະໄຕປິດົກຊິເຂົ້າໄປໃນຫູແລ້ວກໍລົງມາສູ່ໃຈ? ສະແດງວ່າເຮົາຕ້ອງເອົາມາ ອອກມາເນາະ ເອົາພະທຳຄຳສອນພຸດທະເຈົ້າອອກຈາກຕູ້ ອອກຈາກໜັງສື ມາເຜີຍແຜ່ ມາເວົ້າສູ່ກັນຟັງ ມາອ່ານສູ່ກັນຟັງ ມາສະແດງ ມາປະພຶດປະຕິບັດທຳ ເອົາມາປະຕິບັດ ຂໍ້ໃດຂໍ້ໜຶ່ງກໍໄດ້ແລ້ວ. ຖ້າບໍ່ມີເວລາເອົາຂໍ້ໃດຂໍ້ໜຶ່ງໄດ້ແລ້ວ ກໍໄດ້ປະໂຫຍດ ໄດ້ປະໂຫຍດ ຄືປະໂຫຍດຕົນກໍດີ ປະໂຫຍດທ່ານກໍດີ ແລະ ປະໂຫຍດຢ່າງຍິ່ງຄືມັກຜົນນິບພານກໍຈະໄດ້. ຂໍໃຫ້ທ່ານທັງຫຼາຍ ທີ່ໄດ້ມີສ່ວນຮ່ວມກໍດີ ທີ່ບໍ່ໄດ້ມີສ່ວນກໍດີ ຂໍໃຫ້ເປັນຜູ້ມີສະຕິ ມີສະມາທິ ມີປັນຍາ ເປັນເລີດ ອັນເປັນປັດໄຈໃຫ້ຮູ້ແຈ້ງແທງຕະຫຼອດພະທຳຄຳສອນພຸດທະເຈົ້າ ແລ້ວກໍໃນທີ່ສຸດສຸດທ້າຍ ກໍຂໍໃຫ້ໄດ້ບັນລຸມັກຜົນນິບພານເໝິດທຸກທ່ານທຸກຄົນ ເໝິດທຸກອາທຸກອົງດ້ວຍເທີ້ນ.